ກ່ອນອື່ນກໍຂໍອະນຸຍາດ ເກີໄວຕຽນສວນຊື່ມື້ນີ້ເນາະ ຂໍອະນຸຍາດຮ່ວມສຶກສາທຳມະກັບທຸກທ່ານເນາະ. ກ່ອນອື່ນກໍຜູ້ນ້ອຍກໍຂໍກາບສຳນຶກໃນພະມະຫາກະລຸນາທິຄຸນຟ້າເບື້ອງບົນ ດ້ວຍບາລະມີທຳຂອງທ່ານທຳມາທິການ, ຮອງທຳມາທິການ, ດ້ວຍຄວາມເມດຕາທຳຈາກອາຈານໃຫ້ໂທດເບິກທຳ ແລະ ນັກທຳອາວຸໂສທຸກທ່ານສົ່ງເສີມຊີ້ແນະ ຈຶ່ງເຮັດໃຫ້ຜູ້ນ້ອຍໄດ້ມີໂອກາດມາຮ່ວມສຶກສາທຳມະກັບທຸກທ່ານໃນມື້ນີ້ເນາະ. ມື້ນີ້ກໍຈະໄປແບບລວດເລັວເນາະ ເພາະວ່າຍັງມີສິ່ງທີ່ແບບເຂົາເອີ້ນວ່າເປັນກຸນແຈສຳຄັນ. ມື້ນີ້ຖ້າຜູ້ໃດຕັ້ງໃຈຟັງແລ້ວນຳໄປປະຕິບັດ ບອກເລີຍວ່າຊະຕາຊີວິດປ່ຽນໄປຕະຫຼອດການເລີຍເນາະ. ວ້າວ ພິກຊີວິດຂອງທຸກທ່ານເລີຍເນາະ ເພາະວ່າຜູ້ນ້ອຍກໍໄດ້ໃຊ້ມັນມາຕະຫຼອດ ແຕ່ບໍ່ຮູ້ຈະອະທິບາຍແນວໃດ ຈະຖ່າຍທອດແນວໃດໃຫ້ຄົນອື່ນເຂົ້າໃຈຄືກັບຕົວເອງ ແຕ່ເຂົ້າໃຈ ອະທິບາຍບໍ່ເປັນ. ສະນັ້ນໃນມື້ນີ້ເຮົາກໍດ້ວຍຄວາມເມດຕາຈາກນັກທຳອາວຸໂສເນາະ ເກີໄວຕຽນຊື່ໃຫ້ຜູ້ນ້ອຍໄດ້ມີໂອກາດມາຜູກບຸນສຳພັນ ມາແຊປະສົບການເນາະ ແຊປະສົບການຂອງຕົວເອງ ແລະ ກັບປະສົບການຂອງຜູ້ທີ່ເພິ່ນປະສົບຜົນສຳເລັດທັງທາງໂລກ ແລະ ທາງທຳ ມາໃຫ້ທຸກທ່ານຟັງເນາະ. ທຸກທ່ານຕັ້ງໃຈຟັງ ແລະ ນຳໄປປະຕິບັດ. ຖ້າວ່າຜູ້ໃດເຂົ້າໃຈຂໍ້ນີ້ເນາະ ບອກເລີຍວ່າຢູ່ໃນຫ້ອງນີ້ນະ ບໍ່ມີໃຜບໍ່ຢາກບຳເພັນເລີຍ. ຢາກບຳເພັນທຸກລົມຫາຍໃຈເລີຍແຫຼະນະ ທຸກທ່ານເນາະ. ສະນັ້ນໃນມື້ນີ້ເນາະ ເອີ້ນວ່າເຮົາມາຮ່ວມສຶກສານຳກັນໃນຫົວຂໍ້ທີ່ມີຊື່ວ່າ ຈະບຳເພັນແນວໃດໃຫ້ຊີວິດສົມບູນພູນສຸກເນາະ. ເຮົາຟັງ ຄົນສ່ວນຫຼາຍກໍຈະມັກຄິດວ່າຄົນທີ່ມີຄວາມສຸກ ຊີວິດອຸດົມສົມບູນ ຕ້ອງເປັນແນວໃດ ໃນຄວາມຄິດຂອງເຮົາ? ມີເງິນຫຼາຍໆແມ່ນບໍ່? ມີພ້ອມທຸກຢ່າງເນາະ. ເມື່ອກ່ອນຜູ້ນ້ອຍກໍເປັນຄືກັນນະ. ອູ້ ສະໄໝກ່ອນ ເມື່ອກ່ອນຕອນບໍ່ທັນໄດ້ມາສຶກສາທຳນີ້ ວິລິຍະຫາເງິນ ຫາເງິນໃນໜຶ່ງອາທິດ ຫາເງິນທຸກມື້ເລີຍເນາະ. ອາຊີບຂອງຜູ້ນ້ອຍເນາະ ທັງເປັນຊ່າງເສີມສວຍເນາະ ທັງໄປສອນໜັງສື ທັງຂາຍຕົງ ຂາຍເຄື່ອງສຳອາງ. ໃນ 7 ວັນນະ ຫາເງິນທັງ 7 ວັນເລີຍເນາະ. ແລະ ສຸດທ້າຍມາເປັນຈັ່ງໃດຊີວິດຜູ້ນ້ອຍ? ເປັນໜີ້. ທັງໆທີ່ວ່າເຮົາຫາເງິນຂະໜາດນັ້ນນະ ເຮົາຊິລວຍ ແຕ່ສຸດທ້າຍມາເປັນຫຍັງ? ເຮົາເປັນໜີ້. ໜີ້ຫາຍກໍມາໝົດຫວ່າງນ້ອງເຟີດໃຫຍ່ເປັນບ່າວນີ້. ອັນນີ້ເວົ້າຄວາມຈິງສູ່ຟັງເນາະ ຫາຍກໍມາເປີດເຜີຍຢູ່ໃນຊັ້ນຮຽນນີ້ແຫຼະ. ແລ້ວພໍເວລາມາສຶກສາທຳ ເອົາເວລາສ່ວນໃຫຍ່ມາບຳເພັນທຳ ຫາເງິນໄດ້ໜ້ອຍດຽວ ຜູ້ນ້ອຍໃຊ້ເວລາຫາເງິນໄດ້ໜ້ອຍດຽວ ໜີ້ໝົດແລ້ວເນາະ. ນີ້ແຫຼະ ຈຶ່ງເຮັດໃຫ້ຜູ້ນ້ອຍຢາກແຊເນາະ ຢາກແຊເລື່ອງລາວຂອງຜູ້ທີ່ປະສົບຜົນສຳເລັດທາງໂລກທາງທຳ ແລະກະເລື່ອງລາວຂອງຜູ້ນ້ອຍເອງກໍມີບາງສ່ວນເນາະ ທີ່ວ່າເຮົາເອີ້ນວ່າ ເຮົາຄິດວ່າເຮົາມາຖືກທາງແລ້ວເນາະ ແຕ່ກໍບໍ່ທັນເຖິງຂັ້ນວ່າຊີວິດສົມບູນພູນສຸກ ແຕ່ຜູ້ນ້ອຍຄິດວ່າຜູ້ນ້ອຍມາຖືກທາງແລ້ວ. ເຮົາກຳລັງສ້າງເຫດຢູ່ທຸກທ່ານເນາະ. ສະນັ້ນມື້ນີ້ເຮົາຟັງຫົວຂໍ້ນີ້ແລ້ວ ເຮົາມາສ້າງເຫດນຳກັນເນາະ. ຫຼາຍໆຄົນເນາະ ລວມທັງຜູ້ນ້ອຍເອງເລີຍເນາະ ຄິດວ່າ ໂອ້ ຊີວິດທີ່ມີຄວາມສຸກຕ້ອງມີເງິນຫຼາຍໆ. ຖ້າເຮົາມີເງິນຫຼາຍໆນີ້ນະ ເຮົາຢາກເຮັດຫຍັງກໍໄດ້. ເຮົາກໍເລີຍມຸ່ງແຕ່ຫາເງິນ ແຕ່ເຮົາບໍ່ໄດ້ເຂົ້າໃຈວ່າທີ່ໄປທີ່ມາຂອງເງິນ ທີ່ໄປທີ່ມາຂອງຊັບສິນເນາະ ທີ່ໄປທີ່ມາຂອງສຸຂະພາບດີ ມັນມາຈາກໃສນະ ບໍ່ຮູ້ເລີຍເນາະ. ເຮົານະ ເຂົາເອີ້ນວ່າເຮົາແກ້ບັນຫາທີ່ປາຍເຫດເນາະ. ບໍ່ມີເງິນກໍມຸ່ງຫາເງິນຢ່າງດຽວເນາະ ສຸດທ້າຍມາກໍເປັນໜີ້ເນາະທຸກທ່ານເນາະ ແມ່ນບໍ່? ອັນນີ້ເຮົາກໍຄິດແບບນີ້ແມ່ນບໍ່? ທຸກຄົນເນາະ ທຸກຄົນໃນໂລກມະນຸດນີ້ແຫຼະ ທີ່ຍັງບໍ່ທັນໄດ້ເຂົ້າໃຈສັດຈະທຳຊີວິດເນາະ ກໍຈະຄິດແບບນີ້ຄືກັນໝົດເລີຍເນາະ ລວມເຖິງຜູ້ນ້ອຍເອງ. ອ້າວ ເວົ້າແບບນີ້ ຊິບໍ່ໃຫ້ຫາເງິນຫວາ? ບໍ່ແມ່ນເນາະ ແຕ່ມັນບໍ່ແມ່ນທີ່ສຸດຂອງຊີວິດນະທຸກທ່ານເນາະ. ມັນເປັນ ເຂົາເອີ້ນວ່າ ເປັນຜົນຈາກທີ່ເຮົາສ້າງເຫດເນາະ. ສະນັ້ນ ໃນຫົວຂໍ້ນີ້ນະ ເຮົາຈະມາແກ້ບັນຫານຳກັນຢູ່ທີ່ຕົ້ນເຫດເນາະ ບໍ່ແມ່ນປາຍເຫດເນາະ. ສະໄລຕໍ່ໄປເລີຍເນາະ. ຊື່ສຽງເງິນຄຳແມ່ນບໍ່? ໂອ້ ຜູ້ນ້ອຍກໍທີໜຶ່ງເລີຍເນາະ. ຮຽນຕອນນັ້ນຮຽນ ຜູ້ນ້ອຍຮຽນໄດ້ບັກຫຼາຍໆໃບປະກາດເລີຍເນາະ. ສຸດທ້າຍມາຜູ້ນ້ອຍກໍມາຈົບທີ່ທຳມະ ຈັກບັນຊີ ການເງິນ ການບໍລິຫານທຸລະກິດເນາະ ຮຽນຄູ ຮຽນພາສາອັງກິດ ຮຽນທຸກຢ່າງເລີຍ. ຖ້າບໍ່ມາເຈີທຳມະກໍຄືຊິໄປຮຽນຕໍ່ອີກເນາະ. ແລ້ວກໍຄືເອີ້ນວ່າຫຍັງ ຖ້າສົມມຸດວ່າບໍ່ຮຽນຫາເງິນໄດ້ບໍ່? ຫາເງິນໄດ້ເນາະ. ມີຄວາມຮູ້ພໍອ່ານໄດ້ຂຽນເປັນ ເຮົາກໍໄປຄ້າໄປຂາຍ ເຮົາກໍລວຍແລ້ວ. ແຕ່ຄົນເຮົາຢາກມີຊື່ສຽງເດ້ ແມ່ນບໍ່? ຢາກໃຫ້ຄົນນັບໜ້າຖືຕາ ຢາກມີລາບຍົດຊື່ສຽງ ເຮົາກໍເລີຍມຸ່ງ ເຂົາເອີ້ນວ່າມຸ່ງເຮັດທຸກຢ່າງເລີຍເນາະ. ແຕ່ສຸດທ້າຍມາມັນກໍບໍ່ແມ່ນຄຳຕອບນະທຸກທ່ານເນາະ. ສະໄລຕໍ່ໄປເລີຍເນາະ. ຖ້າສົມມຸດວ່າມື້ນີ້ນະ ເຮົາມີທຸກສິ່ງທຸກຢ່າງເນາະ ມີໝົດທຸກສິ່ງທຸກຢ່າງ, ແຕ່ວ່າຖ້າເຮົາ ຈິດໃຈຂອງເຮົາບໍ່ສະຫງົບ, ຄອບຄົວເຮົາ ເຂົາເອີ້ນວ່າສັບສົນວຸ່ນວາຍ, ລູກເຕົ້າສາມີພັນລະຍາບໍ່ຖືກກັນ, ຜິດຖຽງກັນ, ຖາມວ່າຊີວິດມີຄວາມສຸກບໍ່? ບໍ່ສຸກເນາະ, ມີຄວາມກັງວົນເນາະ, ລູກເຕົ້າຕິດຢາມ້າຈັ່ງຊີ້, ລວຍຢູ່ ຢາກຂີ່ລົດຄັນໃດກໍໄດ້ຂີ່, ຢາກໄປໃສກໍໄດ້ໄປ, ແຕ່ວ່າກັບມາບ້ານເນາະ ລູກຕິດຢາມ້າ, ລູກຕິດນ້ຳກະທ່ອມ, ລູກບໍ່ຟັງຄວາມ, ມີຄວາມສຸກບໍ່? ບໍ່ມີເນາະ. ນັ້ນແຫຼະ, ສະນັ້ນເນາະ ຊີວິດທີ່ສົມບູນພູນສຸກນະ ມັນຈະຕ້ອງສຸກທັງກາຍເນາະ ແລະກະໃຈເນາະ. ເປັນຫຍັງຈຶ່ງວ່າສຸກທັງກາຍ ແລະໃຈເນາະ? ຖ້າສົມມຸດວ່າມີເງິນຫຼາຍເນາະ ລະກາຍປ່ວຍເດ ເປັນມະເຮັງ ເປັນອຳມະພຶກອຳມະພາດ ໄປບໍ່ໄດ້ເນາະ, ມີຄົນປ້ອນເຂົ້າປ້ອນນ້ຳ ມີຄວາມສຸກບໍ່? ແຕ່ຍ່າງບໍ່ໄດ້ເດ ບໍ່ມີເນາະ. ສະນັ້ນນະ ໃນຫົວຂໍ້ນີ້ນະ ກໍຄືມາໄຂກະແຈກັບທຸກທ່ານເນາະ, ເຮົາຈະເຮັດແນວໃດໃຫ້ຊີວິດຂອງເຮົານະ ມີຄວາມສຸກທັງກາຍ ແລະກະໃຈເນາະ ທຸກທ່ານເນາະ. ຈະເຮັດແນວໃດໃຫ້ຊີວິດມີຄວາມທັງສຸກກາຍ ແລະກະມີຄວາມສະຫງົບທາງໃຈ? ມັນຕ້ອງຄູ່ກັນໄປເນາະ. ມີເງິນຫຼາຍ ຖ້າໃຈບໍ່ສະຫງົບກໍບໍ່ມີຄວາມສຸກເນາະ, ຈິດຟຸ້ງຊ່ານເນາະ ທຸກທ່ານເນາະ. ສະນັ້ນເນາະ ເຮົາຈະເຮັດແນວໃດໃຫ້ເຮົານະສຸກທັງກາຍ ສຸກທັງກາຍທັງໃຈເນາະ? ເຮົາຕ້ອງບຳເພັນຄວບຄູ່ກັນເນາະ, ຄືບຳເພັນທັງກາຍ ແລະກະບຳເພັນທັງຈິດຄວບຄູ່ກັນໄປເນາະ. ໃນສະໄໝກ່ອນພະສຳມາສຳພຸດທະເຈົ້າເນາະ, ຕອນນັ້ນເພິ່ນກໍ ເຂົາເອີ້ນວ່າສະແຫວງຫາທຳເພື່ອຄວາມຫຼຸດພົ້ນເນາະ. ເພິ່ນກໍເຮັດ ເອີ້ນວ່າບຳເພັນທຸກ ເຂົາເອີ້ນວ່າບຳເພັນທຸກກິລິຍາບົດເນາະ, ຄືເຮັດທຸກຢ່າງເລີຍ, ທໍລະມານກາຍ ເຫັນບໍ່? ທໍລະມານກາຍຈົນຮ່າງກາຍຈົນບໍ່ມີເຫື່ອບໍ່ມີແຮງ ຈົນຈ່ອຍຜອມເນາະ. ສຸດທ້າຍມາກໍມີເທວະດາເພິ່ນມາດີດພິນສາມສາຍ. ວັນນັ້ນມັນກໍບໍ່ແມ່ນທາງ, ມັນບໍ່ແມ່ນທາງທີ່ຈະຫຼຸດພົ້ນເນາະ. ຖ້າວ່າເຮົານະ ກາຍຂອງເຮົາຍັງຫິວໂຫຍຢູ່ເນາະ, ກາຍຂອງເຮົາບໍ່ສະບາຍນະ, ມັນກໍສົ່ງຜົນໃຫ້ສະພາບຈິດໃຈຂອງເຮົາເປັນແນວໃດ? ຈິດໃຈກໍອ່ອນແອໄປນຳເນາະ. ສະນັ້ນກາຍກັບໃຈນະ ມັນກໍຕ້ອງຄູ່ກັນນະ. ຖ້າຮ່າງກາຍບໍ່ແຂງແຮງເນາະ ກໍບໍ່ສາມາດທີ່ຈະບຳເພັນຈິດໄດ້. ຖ້າບໍ່ມີກາຍນີ້ກໍບໍ່ສາມາດບຳເພັນຈິດໄດ້. ສະນັ້ນນະ ອະລິຍະເຈົ້າທຸກພະອົງ ກ່ອນທີ່ເພິ່ນຈະມາ ເອີ້ນວ່າມາຕັດສະຮູ້ນະ, ກ່ອນຈະເຂົ້ານິບພານນະ, ເພິ່ນຕ້ອງມາເກີດເປັນມະນຸດສາກ່ອນ ເພື່ອໃຫ້ໄດ້ມີກາຍນີ້ເນາະ, ແລ້ວກໍເອົາກາຍນີ້ບຳເພັນທຳຈິງ, ບຳເພັນຈິດນະ. ຄວບຄູ່ກັນເນາະ, ຖ້າຈະບຳເພັນອັນໃດອັນໜຶ່ງກໍບໍ່ໄດ້ເນາະ. ບຳເພັນແຕ່ກາຍກໍບໍ່ໄດ້ເນາະ, ບຳເພັນແຕ່ກາຍບໍ່ບຳເພັນຈິດ ເຂົາເອີ້ນວ່າມີແຕ່ບຸນວາສະໜາ. ຄືກັນກັບຊ້າງນັ້ນແຫຼະເນາະ, ໃຫ້ທານ ໃຫ້ຊັບເປັນທານ ບຳເພັນພາຍນອກ ແຕ່ວ່າບໍ່ບຳເພັນຈິດ, ສຸດທ້າຍມາ ໄດ້ເອີ້ນວ່າບຸນທີ່ເຄີຍສ້າງມາກໍເປັນວາສະໜາ ໃຫ້ມາເກີດເປັນຊ້າງທີ່ຢູ່ອັນນັ້ນ ຢູ່ໃນວັງເນາະ, ມີອາຫານການກິນພ້ອມ, ແຕ່ວ່າບໍ່ໄດ້ເກີດເປັນມະນຸດ ເພາະວ່າບໍ່ໄດ້ບຳເພັນຈິດ, ບໍ່ໄດ້ຮັກສາສິນ. ຫັ້ນນະ, ສອງຢ່າງນີ້ມັນຕ້ອງຄວບຄູ່ກັນເນາະ ທຸກທ່ານເນາະ. ບັດນີ້ເຮົາມາເບິ່ງວ່າເຮົາຈະບຳເພັນແນວໃດ? ບຳເພັນກາຍເນາະ, ບຳເພັນກາຍນີ້ຕ້ອງເຮັດແນວໃດ? ບຳເພັນກາຍເນາະ, ບຳເພັນກາຍກໍຄື ໜຶ່ງ ກໍຄືເອີ້ນວ່າບຳເພັນ ກໍຄືຝຶກອົບຮົມກາຍນີ້ເນາະ, ຝຶກອົບຮົມກາຍຂອງເຮົານີ້ນະ ໃຫ້ແຂງແຮງ, ແລ້ວກໍເອົາກາຍຂອງເຮົານີ້ນະ ໄປສ້າງບຸນສ້າງກຸສົນ, ຄືທັງ ເອີ້ນວ່າການປະພຶດເນາະ, ຄືສິນນັ້ນແຫຼະ, ເອົາສິນມາຄວບຄຸມກາຍວາຈາໃຈຂອງເຮົາ, ເອີ້ນວ່າຄວບຄຸມກາຍຂອງເຮົານີ້ບໍ່ໃຫ້ໄປເຮັດຜິດນະ. ນັ້ນເອີ້ນວ່າບຳເພັນກາຍ, ແຕ່ຍັງບໍ່ທັນແມ່ນການບຳເພັນຈິດເທື່ອເນາະ. ການໃຫ້ທານບໍ, ການຮັກສາສິນເນາະ, ການໃຫ້ຊັບເປັນທານ, ວິທຳເປັນທານ, ແຮງກາຍເປັນທານ, ນີ້ເຂົາເອີ້ນວ່າເປັນບຳເພັນກາຍ, ກໍຄືບຳເພັນພາຍນອກເນາະ, ແຕ່ກໍມີຄວາມສຳຄັນເນາະ. ການບຳເພັນກາຍສັງຂານ ກໍເອີ້ນວ່າບຳເພັນໃຫ້ກາຍສັງຂານຂອງເຮົາມີຄວາມສຸກນະ. ເລີ່ມຈາກຫຍັງກ່ອນ? ເລີ່ມຈາກອອກກຳລັງກາຍກ່ອນເນາະ, ຕ້ອງອອກກຳລັງກາຍເນາະ. ຖ້າບໍ່ອອກກຳລັງກາຍເປັນຈັ່ງໃດທຸກທ່ານ? ຮ່າງກາຍບໍ່ແຂງແຮງເນາະ, ມັນຕ້ອງໄດ້ອອກກຳລັງກາຍເນາະ. ຄັນບໍ່ອອກກຳລັງກາຍ ກໍຄືຄົນທີ່ແບບມີແຕ່ນັ່ງ ເອົາຊະ ມີແຕ່ນັ່ງມີແຕ່ນອນ ເປັນຈັ່ງໃດ? ມີແຕ່ນັ່ງມີແຕ່ນອນນີ້ເມື່ອຍເດ້ເນາະ, ກໍປວດຫົວເນາະ, ກໍປວດຕົນປວດໂຕ ປວດແຂ້ງປວດຂາ ຖ້າຜູ້ໃດບໍ່ອອກກຳລັງກາຍເນາະ. ເຮົາຕ້ອງໄດ້ອອກກຳລັງກາຍເນາະ, ບໍ່ແມ່ນວ່າອອກກຳລັງກາຍຕ້ອງໄປອອກໜັກໆ ບໍ່ແມ່ນເນາະ. ການທີ່ເຮົາເຮັດວຽກເຮືອນວຽກຊານເນາະ, ການທີ່ເຮົາມາສະຖານທຳ ມາຊ່ວຍງານສະຖານທຳ ມາຖູ ມາອະນາໄມ ອີ່ຫຍັງຕ່າງໆເນາະ, ມາເປັນແມ່ຄົວ ນັ້ນກໍອອກກຳລັງກາຍຄືກັນເນາະ. ອອກກຳລັງກາຍໄປພ້ອມ ໄດ້ສ້າງບຸນໄປພ້ອມເນາະ. ຮັບປະທານອາຫານທີ່ຄົບຫ້າໝູ່ເນາະ ອັນນີ້ເນາະ ແຕ່ລາຍລະອຽດເຮົາຈະມີໃນຫົວຂໍ້ຂອງການກິນເຈຢູ່ແລ້ວເນາະ. ບໍ່ວ່າຊິກິນທົ່ວໄປເນາະ ຫຼືວ່າຈະກິນເຈເນາະ ກໍຕ້ອງກິນໃຫ້ຄົບຫ້າໝູ່ເນາະ. ກິນຄົບຫ້າໝູ່ ຫຼືວ່າກິນຄົບຫ້າສີເນາະ. ຕ້ອງຢູ່ບ່ອນທີ່ອາກາດບໍລິສຸດເນາະ. ຖ້າວ່າອາກາດເປັນພິດກໍຈະເຮັດໃຫ້ທຳຮ້າຍປອດຂອງເຮົາ. ຢູ່ກັບທຳມະຊາດເນາະ ອອກຈາກ ເອີ້ນວ່າ ອອກຈາກວຽກຈາກງານແດ່ ອອກຈາກຄວາມຄຽດແດ່ ອອກຈາກດິນຈີ່ຊີມັງແດ່ ໄປຢູ່ກັບທຳມະຊາດແດ່ເນາະ. ຄືເຫັນອາຈານນັ້ນນະ ອາຈານນ້ອຍມະນີວັນເນາະ ເພິ່ນມັກໄປຕະຫຼອດເນາະ ໄປປິກນິກເນາະ ໄປຢູ່ກັບທຳມະຊາດເນາະ. ຄົນສະໄໝກ່ອນເນາະ ບຳເພັນເນາະ ຢາກບັນລຸທຳໄວນີ້ ພະອາຈານເພິ່ນຕ້ອງໃຫ້ໄປບຳເພັນຢູ່ປ່າຢູ່ເຂົາ ເພິ່ນວ່າໄປຢູ່ໃກ້ກັບທຳມະຊາດ ເພາະວ່າຈິດເດີມຂອງເຮົານີ້ກໍເປັນ ເຂົາເອີ້ນວ່າເປັນສ່ວນໜຶ່ງຂອງທຳມະຊາດເນາະ. ອັນນີ້ກໍໃຫ້ ຖ້າວ່າເຮົາຢາກໃຫ້ກາຍເຮົາແຂງແຮງເນາະ ເຮົາກໍໄປຢູ່ກັບທຳມະຊາດແດ່ເນາະ. ພັກຜ່ອນໃຫ້ພຽງພໍ ອັນນີ້ກໍສຳຄັນເນາະ. ຖ້ານອນບໍ່ພໍກໍຈະປວດຫົວເນາະ. ຖ້ານອນບໍ່ພໍ ຖ້າວ່າມື້ໜຶ່ງເນາະ ອັນນີ້ຕາມຫຼັກການເພິ່ນວ່າໃຫ້ນອນເທົ່າໃດ 6 ຊົ່ວໂມງ ຫຼືວ່າ 8 ຊົ່ວໂມງເນາະ. ອັນໃນທີ່ນີ້ນະ ກໍບໍ່ໄດ້ໝາຍຄວາມວ່າ ຖ້າມີວຽກຈຳເປັນ ມີງານທຳອີ່ຫຍັງ ກໍຕ້ອງໄດ້ 8 ຊົ່ວໂມງບໍ່ ກໍບໍ່ເນາະ ກໍບໍ່ແມ່ນ ກໍບໍ່ເຖິງຂະໜາດນັ້ນ. ແຕ່ໂດຍປົກກະຕິແລ້ວ ຖ້າເຮົາບໍ່ໄດ້ມີວຽກງານອີ່ຫຍັງຈຳເປັນ ກໍໃຫ້ນອນປະມານນີ້ເນາະ ໃຫ້ນອນພັກຜ່ອນໃຫ້ພຽງພໍນີ້ ອັນນີ້ໝາຍເຖິງກາຍເນາະ. ແຕ່ວ່າຖ້າວ່າຜູ້ໃດບຳເພັນຈິດດີນະ ກໍບໍ່ຕ້ອງນອນຮອດ 8 ຊົ່ວໂມງກໍໄດ້ເນາະ ບໍ່ຕ້ອງນອນ 6 ຊົ່ວໂມງກໍໄດ້ ແຕ່ເຮົາຍັງບຳເພັນຍັງບໍ່ໄດ້ດີແມ່ນບໍ່? ສະໄໝກ່ອນພະສຳມາສຳພຸດທະເຈົ້າເພິ່ນນອນແຕ່ມື້ໜຶ່ງເທົ່າໃດ? 2 ຊົ່ວໂມງ 3 ຊົ່ວໂມງເນາະ. ເພາະວ່າຈິດທີ່ມີເມດຕາ ໂອ້ ມັນສາມາດຢຽວຢາໄດ້ທຸກຢ່າງເລີຍ. ດຽວຕໍ່ໄປ ສະໄລຕໍ່ໄປຈະເວົ້າໃຫ້ຟັງເນາະ. ແລ້ວກໍຕ້ອງມີການໃຫ້ທານອີກ. ເອົາການໃຫ້ທານມາກ່ຽວຫຍັງກັບກາຍອີກ? ກໍຄືເອົາກາຍຂອງເຮົານີ້ນະ ໄປບຳເພັນເນາະ ໄປບຳເພັນກໍຄືໃຫ້ທານ. ໃຫ້ທານໃນທີ່ນີ້ນະ ກໍຈະມີຢູ່ ເອີ້ນວ່າສະຫຼຸບຫຍໍ້ອອກມາມີສາມທານເນາະ. ພວກເຮົາກໍຊິເຄີຍຟັງມາແດ່ແລ້ວແຫຼະເນາະ ແຕ່ວ່າມື້ນີ້ເນາະ ກໍຈະມາຢ້ຳເຕືອນອີກເນາະ. ແຕ່ບອກເລີຍວ່າຖ້າຟັງຫົວຂໍ້ນີ້ຈົບ ທຸກທ່ານໃນທີ່ນີ້ຈະປ່ຽນໄປ ຄວາມຄິດຂອງທຸກທ່ານຈະປ່ຽນໄປເນາະ ຈະບໍ່ຄືແຕ່ກ່ອນອີກເນາະ. ການໃຫ້ທານເນາະ ກໍມີຢູ່ສາມທານເນາະ ກໍໜຶ່ງຄື ອ່ານພ້ອມກັນທຸກທ່ານ ຊັບເປັນທານ ແຮງກາຍເປັນທານ ວິທະຍາທຳເປັນທານເນາະ. ອັນນີ້ມາກ່ຽວຫຍັງກັບກາຍ ກໍຄືເອົາກາຍເຮົາມາບຳເພັນເນາະ. ຖ້າເຮົາບໍ່ໃຫ້ທານ ມີຄວາມຕະໜີ່ຖີ່ໜຽວ ຖ້າສົມມຸດວ່າເຮົາຍັງບໍ່ໄດ້ບັນລຸທຳ ເຮົາເອີ້ນວ່າການເດີນທາງໃນສັງສາລະວັດນີ້ເນາະ ໃນທະເລທຸກນີ້ນະ ມັນຈຳເປັນຕ້ອງໄດ້ໃຫ້ທານ. ຖ້າວ່າບໍ່ໃຫ້ທານແລ້ວຈະເປັນແນວໃດ? ຖ້າບໍ່ໃຫ້ທານນະ ກໍບໍ່ມີສະບຽງໄວ້ລ້ຽງຕົວເອງ ມີແຕ່ບຳເພັນຈິດ ນັ່ງສະມາທິ ວິປັດສະນາກຳມະຖານຢ່າງດຽວ. ກໍຄືກັນກັບເລື່ອງຂອງຊ້າງນັ້ນແຫຼະ ມີສອງນ້ອງອ້າຍເນາະ ອ້າຍຫັ້ນບໍ່ໃຫ້ທານ ບໍ່ຊ່ວຍຄົນ ນັ່ງສະມາທິຫຼັບຕາຢ່າງດຽວ ເພື່ອໃຫ້ກັບຄືນເບື້ອງບົນແດນນິບພານ ແຕ່ວ່າຍັງກັບບໍ່ໄດ້ ເພາະຈິດຍັງບໍ່ເຖິງຂັ້ນເນາະ. ສຸດທ້າຍມາກໍຕ້ອງໄດ້ກັບມາເກີດເປັນມະນຸດອີກ ມາເປັນພະອີກ ມາເປັນພະກໍເປັນພະຍາກຈົນ ເປັນພະທີ່ໄປບິນທະບາດອີ່ຫຍັງກໍບໍ່ໄດ້ ອຶດໆຫິວໆນັ້ນແຫຼະ ເພາະວ່າເຮົາບໍ່ໄດ້ໃຫ້ທານມາກ່ອນເນາະ. ການໃຫ້ຊັບເປັນທານນີ້ບໍ່ໄດ້ໝາຍເຖິງແຕ່ເງິນເດ້ ມີຫຍັງແດ່ທີ່ເຮົາສາມາດໃຫ້ທານໄດ້? ເອົາຊັບກ່ອນເນາະ ວ່າຊັບຫຼືວ່າວັດຖຸເນາະ ຄວາມໝາຍກໍຄືຊັບໝາຍເຖິງວັດຖຸຊັບສິນນັ້ນແຫຼະ. ໃຫ້ທີ່ດິນສ້າງວັດແມ່ນບໍ່? ໄດ້ບໍ່? ໄດ້ເນາະ. ເອົາຜັກ ເອົາໝາກໄມ້ມາສະຖານທຳແມ່ນບໍ່? ເປັນຊັບເປັນທານບໍ່? ແມ່ນຄືກັນເນາະ. ເອົາບ້ານຂອງເຮົານີ້ຕັ້ງເປັນສະຖານທຳແມ່ນບໍ່? ແມ່ນຄືກັນເນາະ. ນັ້ນເອີ້ນວ່າໃຫ້ຊັບເປັນທານເນາະ. ດຽວຜູ້ນ້ອຍຈະເລົ່າເລື່ອງລາວໜຶ່ງໃຫ້ທຸກທ່ານຟັງເນາະ. ມາຮອດແລ້ວ ກຳລັງວ່າ ຄິດວ່າຊິເລົ່າເລື່ອງອື່ນກ່ອນ. ບໍ່ເປັນຫຍັງ ເອົາເລື່ອງນີ້ກ່ອນເນາະ. ອາຈານຕົງສະໄລມາແລ້ວເນາະ. ເລື່ອງນີ້ຜູ້ນ້ອຍກໍຄົ້ນຫາມາແຕ່ດົນ ເພາະວ່າຜູ້ນ້ອຍກໍໄດ້ຍິນອາຈານເພິ່ນບັນຍາຍໃຫ້ຟັງເນາະ. ເພິ່ນບັນຍາຍໃຫ້ຟັງວ່າ ໂອ້ ມີຕຽນຊື່ທ່ານໜຶ່ງລະ ລວຍໆ ເປັນຕຽນຊື່ທີ່ລວຍທີ່ສຸດຢູ່ໃນໂລກເລີຍ ສຳລັບຕຽນຊົນຊື່ນະ ເປັນເຈົ້າຂອງສະໜາມບິນອີວາແອ. ຜູ້ໃດຢາກຮູ້ສະໜາມບິນອີວາແອ ຢູ່ໃນຢູທູບກໍມີເດີ ໃຫ້ໄປເສີດເບິ່ງເນາະ. ຖ້າຜູ້ນ້ອຍກໍໄປເສີດເບິ່ງ ຢາກຮູ້ປະຫວັດເລື່ອງລາວຂອງລາວວ່າ ມີແທ້ບໍ່ ອັນສະໜາມບິນອີວາແອນັ້ນ ແລ້ວເພິ່ນເປັນຕຽນຊົນຊື່ແທ້ບໍ່ເນາະ. ຜູ້ນ້ອຍກໍໄປຄົ້ນມາເນາະ ຜູ້ນ້ອຍຮູ້ວ່າ ເພິ່ນຊື່ວ່າ ຊ່າງຢົງຟ້າຕຽນຊົນຊື່. ແລະຢູ່ໃນ Google ເຂົາເຈົ້າກໍຂຽນເລື່ອງລາວປະຫວັດຂອງເພິ່ນໃຫ້ຟັງວ່າເພິ່ນນີ້ເປັນຜູ້ກໍ່ຕັ້ງສາຍການບິນອີວາແອ. ແລະເພິ່ນຕອນນີ້ນະ ເພິ່ນກັບຄືນເບື້ອງບົນແລ້ວເນາະ, ເພິ່ນກັບຕອນອາຍຸ 88 ປີ. ເພິ່ນຫັ້ນເມື່ອກ່ອນຫັ້ນນະ ເພິ່ນເຮັດຂົນສົ່ງທາງເຮືອ, ແລ້ວຕໍ່ມາລະເພິ່ນກໍເລີຍວ່າ ເອີ້ນວ່າມາເປັນປະທານບໍລິສັດ, ກໍຄືມີຫຸ້ນສ່ວນນຳ, ເພິ່ນນີ້ເປັນເຈົ້າຂອງສະຖານທີ່ ຄືສາຍການບິນອີວາແອ. ອັນນີ້ເພິ່ນເອີ້ນວ່າ ເພິ່ນ ເຂົາເຈົ້າຈັດຢູ່ໃນລະດັບຫ້າດາວ ຂອງຄວາມທັນສະໄໝ ຂອງຄວາມ ເຂົາເອີ້ນວ່າບໍລິການດີ ສະດວກສະບາຍອີ່ຫຍັງຫັ້ນນະ, ເອີ້ນວ່າລວຍ ເປັນ ເອີ້ນວ່າຕຽນຊວນຊື່ນທີ່ລວຍທີ່ສຸດໃນໂລກ. ຄິດວ່າເປັນເຈົ້າຂອງສະໜາມບິນລວຍບໍ່ທຸກທ່ານ? ລວຍ. ຢາກຮູ້ບໍ່ເປັນຫຍັງເພິ່ນຈຶ່ງລວຍຂະໜາດນີ້? ຮະ? ຢາກເນາະ, ຢາກຮູ້ເນາະວ່າເປັນຫຍັງເພິ່ນຈຶ່ງລວຍຂະໜາດນີ້ເນາະ. ຜູ້ນ້ອຍກໍໄດ້ຟັງມາເນາະ, ເລື່ອງລາວຟັງມາ ແລ້ວກໍໄປຄົ້ນຢູ່ໃນ Google ເນາະ, ກໍໄປຮູ້ຂໍ້ມູນເລື່ອງລາວຂອງເພິ່ນເນາະ. ກ່ອນທີ່ເພິ່ນຈະລວຍ ມີຄັ້ງໜຶ່ງເປັນຊັ້ນຮຽນເນາະ, ເພິ່ນເປັນຕຽນຊວນຊື່ນເນາະ, ພະອາຈານຈີກົງມາປະທັບຊົງໃນສະໄໝນັ້ນເນາະ. ມາແລ້ວກໍຖາມເພິ່ນເນາະ, ຮູ້ໄໝວ່າທຳໄມເຖິງໄດ້ເປັນເຈົ້າຂອງສະໜາມບິນ? ເພິ່ນກໍວ່າເພິ່ນບໍ່ຮູ້. ແລ້ວພະອາຈານຈີກົງກໍໄດ້ເລົ່າໃຫ້ຟັງວ່າ ໃນອະດີດຕະຊາດຫັ້ນນະ ຕຽນຊວນຊື່ນທ່ານນີ້ນະ ເພິ່ນໄດ້ຖວາຍໄມ້ສ່ຳພູເຂົານີ້ແຫຼະ ໃຫ້ພະອາຈານຈີກົງໄປສ້າງວັດ. ວັດຕົວນັ້ນວ່າວັດລິນອິນຊື່ນເນາະ ຢູ່ປະເທດຈີນ. ຕອນນັ້ນນະ ວັດລິນອິນຊື່ນນະໄຟໄໝ້. ຫຼັງຈາກໄຟໄໝ້ແລ້ວກໍຄືພະອາຈານຈີກົງກໍຈະໄດ້ນຳພານະສ້າງວັດໃໝ່ ແຕ່ບໍ່ມີໄມ້. ແລ້ວທ່ານນີ້ນະ ເພິ່ນເປັນເຈົ້າຂອງສວນຢູ່ເທິງພູເຂົາເນາະ, ມີໄມ້ຫຼາຍໆ ແລ້ວໄປຂໍໄມ້ນຳເພິ່ນ, ໄປຂໍໄມ້ນຳຊ່າງຢົງຟ້າຕຽນຊື່ນນີ້ແຫຼະ ວ່າຂໍໄມ້ເດ້ ເອົາມາສ້າງວັດ, ບໍ່ເອົາຫຼາຍດອກ ເອົາສ່ຳຜ້າຈີວອນໜຶ່ງ. ຜ້າຈີວອນ ຜ້າສະບົງຂອງພະອາຈານຈີກົງທີ່ເພິ່ນໃສ່ໄປໃສ່ມາຫັ້ນນະ. ເພິ່ນກະໃຫ້ດ້ວຍຄວາມເຕັມໃຈ, ເພິ່ນກະວ່າໄດ້ ເອົາເລີຍເນາະ. ພະອາຈານຈີກົງກະເພິ່ງຜ້າຈີວອນໄປເນາະ, ກວມເອົາທັງພູເຂົາເລີຍ, ພູເຂົາໜຶ່ງເລີຍເນາະ. ຜູ້ໃດໄດ້ຟັງເລື່ອງນີ້ມາກ່ອນແດ່ລະ? ຟັງເນາະ, ຫຼາຍຄົນກໍຈະໄດ້ຟັງມາແລ້ວເນາະ, ແຕ່ຄົນໃໝ່ກໍອາດຈະບໍ່ທັນໄດ້ຟັງເນາະ. ແລ້ວຫຼັງຈາກນັ້ນເນາະ ກໍຄືໄດ້ໄມ້ທັງພູເຂົາ ແລ້ວລຳລຽງໄມ້ນະ, ຕອນນັ້ນມັນບໍ່ມີລົດເນາະ, ພະອາຈານຈີກົງເພິ່ນໄດ້ເຮັດບໍ່ນ້ຳ. ອັນນີ້ມີໃນ Google ເຂົາເຈົ້າກໍບັນທຶກໄວ້ໄດ໋. ດຽວນີ້ຍັງມີຢູ່ບໍ່ຫັ້ນນະ, ບໍ່ນ້ຳທີ່ແບບລຳລຽງໄມ້ຫັ້ນນະ, ໄມ້ມາສ້າງວັດຫັ້ນນະ. ຄືເພິ່ນປ່ອນຈາກພຸ້ນເນາະ ແລ້ວກໍໄຫຼມາ, ແລ້ວໄມ້ຫັ້ນໄຫຼມາ ໄຫຼມາ ໄຫຼມາ ສ້າງຈົນວັດແລ້ວ ແລ້ວຈັ່ງຄ່ອຍຢຸດເນາະ. ພະອາຈານຈີກົງກໍຖາມວ່າ ພໍແລ້ວບໍ່? ພໍແລ້ວ ແລ້ວກໍຄືຢຸດເນາະ. ໃນຕອນນັ້ນກໍຄືຕຽນຊວນຊື່ນທ່ານນີ້ເນາະ ເພິ່ນກໍໄດ້ຖວາຍໄມ້ໃຫ້, ເອີ້ນວ່າໄດ້ຜູກບຸນສຳພັນກັບພະອາຈານຈີກົງ. ສະນັ້ນເນາະ ໃນຊາດນີ້ມາເນາະ ເພິ່ນຈຶ່ງໄດ້ມາຮັບທຳມະ ແລ້ວກໍໄດ້ເປັນຕຳແໜ່ງຕຽນຊວນຊື່ນ ເປັນອາຈານຖ່າຍທອດເບີກທຳ ແລ້ວກໍເປັນອາຈານຖ່າຍທອດເບີກທຳທີ່ລວຍທີ່ສຸດ. ເບິ່ງຄລິບວິດີໂອຂອງເພິ່ນໜ້ອຍໜຶ່ງເນາະ. 彼當陣公司蹛佇這个中安東路四樓的這个辦公廳，本人的厝蹛佇四樓，啊，敢若一二樓公司按呢爾爾，一个小公司啦。咱若去買一寡，這是散裝裝。逐家應該上會記得，就是愛咱就佇基隆火燒，彼當陣當時的時啊，足艱苦，艱苦，間公司的時啊，真艱苦。彼當陣叫馬路美共咱support，欲做五隻。我是講欲做container的時啊，啊，這个上務就講，為啥物你一个人欲做container？你敢有彼个本事啊咧？我講有。有道德，這个上要緊。啊，若無這个道德吼，你啥物代誌都無法度通啊解決。啊，實在啊，袂使做假的啦，做人的條件就是按呢。哦，彼看著海吼，彼暗時仔吼，月頭吼，照佇海吼，啊，攏欲受啦。到船仔頂唱山歌，足媠足媠，足媠足媠。ເປັນຈັ່ງໃດ? ເຫັນແລ້ວເປັນຈັ່ງໃດທຸກທ່ານ? ຢາກລວຍບໍ່? ຢາກເນາະ. ຢາກລວຍຕ້ອງສ້າງເຫດເນາະ. ຄືເຮົາມາສຶກສາບຳເພັນທຳໃນອະນຸດຕະລະທຳ ແລະ ໃຫ້ເຮົາໄດ້ສ້າງບຸນຕະຫຼອດນີ້ ທຸກທ່ານນະໂຊກດີແລ້ວນະທຸກທ່ານເນາະ. ນີ້ຄືຄວາມໂຊກດີເລີຍເນາະ. ແລະ ມື້ນີ້ຜູ້ນ້ອຍຈະບອກເຄັດລັບອີກວ່າ ການທານຊ່ວງໃດຈະເຮັດໃຫ້ຜົນຕອບແທນໄວທີ່ສຸດເລີຍເນາະ. ດຽວຈະມີເຄັດລັບໃຫ້ເນາະ. ຂໍສະໄລຕໍ່ໄປເນາະ. ເມື່ອກີ້ນີ້ກໍຄືໃຫ້ຊັບເປັນທານເນາະ. ຮູ້ບໍ່ທຸກທ່ານເນາະ ສະໄໝກ່ອນນີ້ເຂົາເຈົ້າຍັງມີໂອກາດສ້າງວັດ. ດຽວຂໍກັບຄືນໄປກ່ອນນິດໜຶ່ງເນາະ. ດຽວຈະເວົ້າຊັບເປັນທານກ່ອນເນາະ. ສະໄໝກ່ອນນີ້ເອີ້ນວ່າຂຸດນ້ຳບໍ່ກໍ່ສາລາເນາະ ເປັນບຸນທີ່ວ່າໃຫ້ຍາວນານເລີຍເນາະ. ໃຫ້ຍາວນານ ເອີ້ນວ່າຂ້າມພົບຂ້າມຊາດ. ຕາບໃດທີ່ວ່າວັດແຫ່ງນັ້ນນະ ຍັງມີຄົນໄປກາບໄຫວ້ຢູ່ນະ ເຖິງເຮົາຈະໄປຢູ່ພົບໃດແດນໃດ ບຸນນັ້ນກໍສົ່ງໄປໃຫ້ເຮົາຕະຫຼອດເລີຍ. ຫຼືວ່າເຮົາຂຸດນ້ຳບໍ່ເນາະ ເອີ້ນນ້ຳບໍ່ບາດານຫັ້ນນະ ຕາບໃດທີ່ຍັງມີນ້ຳໃຊ້ຢູ່ນະ ບຸນກໍສົ່ງເຖິງເຮົາຕະຫຼອດ. ນີ້ແຫຼະເພິ່ນວ່າເພິ່ນສ້າງໄມ້ພູເຂົາໃນຊາດດຽວ ຊາດນີ້ມາແລ້ວເພິ່ນກໍໄດ້ຮັບອານິສົງ ກໍໄດ້ເປັນຄົນລ່ຳຄົນລວຍ ໄດ້ເປັນເຈົ້າຂອງເນາະ. ສະນັ້ນຊາດນີ້ນະ ຄັນສົມມຸດວ່າເຮົາຍັງບໍ່ມີດິນ ບໍ່ມີດອນ ຍັງບໍ່ມີທີ່ຢູ່ເປັນຂອງເຮົາເອງນັ້ນນະ ສະແດງວ່າຊາດກ່ອນເຮົາອາດຈະບໍ່ໄດ້ໃຫ້ທີ່ ບໍ່ໄດ້ໃຫ້ທານ. ຊາດນີ້ເຮົາທຳໃໝ່ກໍຍັງບໍ່ສາຍເນາະ ເພາະວ່າຍຸກນີ້ເອີ້ນວ່າບຳເພັນຍຸກຂາວເນາະ ເບື້ອງບຸນເມດຕາ ໃຫ້ໄວ ໃຫ້ຜົນຕອບແທນໄວ ທຳໜຶ່ງກໍໃຫ້ໝື່ນ. ແລ້ວຕອນນີ້ເຮົາກໍຍັງເປັນໂອກາດດີທີ່ເຮົາຈະໄດ້ໃຫ້ຊັບເປັນທານໃຫຍ່ເນາະ ວັດຂອງເຮົາ ເຮືອນຄົວຂອງເຮົາກໍຍັງບໍ່ແລ້ວເນາະ. ຖ້າວ່າຜູ້ໃດໄດ້ມີໂອກາດປະກອບສ່ວນໃນການສ້າງວັດ ກໍຈະບໍ່ຕ່າງຫຍັງກັບສ້າງອັນນ່າ ຢົງຟ້າຕຽນຊວນຊື່ເນາະ. ເພາະວ່າອານິສົງນະ ຂ້າມພົບຂ້າມຊາດ ແລະກໍຍາວນານ ໃນການທີ່ເຮົາໄດ້ເອີ້ນວ່າໃຫ້ຊັບເປັນທານ ໃນການສ້າງວັດ ເອີ້ນວ່າຂຸດນ້ຳບໍ່ກໍ່ສາລາ ອັນນີ້ນະເປັນບຸນທີ່ຍາວນານທີ່ສຸດເລີຍ. ເຮັດຄັ້ງດຽວ ໄດ້ຮັບຜົນທຸກພົບທຸກຊາດ ບໍ່ວ່າຈະໄປຢູ່ພົບພູມໃດ ບຸນນັ້ນກະສົ່ງເຖິງເຮົາຕະຫຼອດເລີຍນະທຸກທ່ານເນາະ. ອັນນີ້ເອີ້ນວ່າເປັນຄວາມໂຊກດີເນາະ. ຊັບເປັນທານເນາະ ເຮົາມາບຳເພັນໃນເອີ້ນວ່າວິຖີອະນຸດຕະລະທຳນີ້ ເຮົາໂຊກດີທີ່ສຸດເລີຍ. ເຮົາມີຊັ້ນຮຽນໃຫ້ເຮົາໄດ້ທຳບຸນ ໃຫ້ເຮົາທຳບຸນອາຫານນີ້ ຈັກໜ້ອຍກໍງານຄ້າຍເນາະ. ງານຄ້າຍເຍົາວະຊົນນີ້ກໍຈະມີອັນນ່າ ມີອາຫານເນາະ ມີເຄື່ອງດື່ມໃຫ້ແກ່ນ້ອງໆເນາະ. ອັນນີ້ກໍເປັນໂອກາດທີ່ເຮົາໄດ້ສ້າງບຸນເນາະທຸກທ່ານ. ທຳບຸນອາຫານນີ້ກໍບໍ່ທຳມະດາເດ້ ເພາະວ່າຕອນນີ້ນະ ເຂົາເຈົ້າກໍກຳລັງຕ້ອງການທີ່ສຸດເລີຍ. ນ້ອຍຈະເລົ່າຕົວເອງໃຫ້ຟັງເນາະ ເປັນອານິສົງທີ່ແຮງທີ່ສຸດຄືກັນໃນຕອນທີ່ເພິ່ນຕ້ອງການເນາະ. ໄປຕຽນຊື່ເນາະ ນຳພາພວກຜູ້ນ້ອຍໄປບຸກເບີກຢູ່ເມືອງເຟືອງ ຄັ້ງແລກເນາະ ເປີດສະຖານທຳ. ຜູ້ນ້ອຍຈະບອກເຄັດລັບວ່າ ອັນນີ້ເປັນເຄັດລັບຂອງພະສຳມາສຳພຸດທະເຈົ້າ. ເພິ່ນບອກວ່າ ມີສາມສິ່ງ ຖ້າເຮົາເຮັດໄດ້ນະ ບອກເລີຍ ບໍ່ຈຳເປັນກັບຈຳນວນ ຜູ້ໃດເຮັດໄດ້ນະ ຜົນຕອບແທນໄວທີ່ສຸດເລີຍເນາະ. ໜຶ່ງເນາະ ໜຶ່ງກໍຄືເຮົາໃຫ້ທານຕອນທີ່ຂະນະທີ່ວ່າເພິ່ນຕ້ອງການ ແລະບ່ອນນັ້ນນະເປັນເນື້ອນາບຸນ. ເນື້ອນາບຸນກໍປຽບເໝືອນພືດນາທີ່ມີອຸດົມສົມບູນແລ້ວ ເວລາເຮົາຫວ່ານພືດລົງໄປຫັ້ນນະ ມັນຈະງອກງາມໄວ. ເນື້ອນາບຸນໃນຕອນນີ້ກໍຄືບໍ່ມີອີ່ຫຍັງທີ່ແບບວ່າໄດ້ບຸນຫຼາຍເທົ່າກັນກັບສະຖານປະຕິບັດທຳ ເອີ້ນວ່າບຳເພັນໃນຍຸກຂາວນີ້ແຫຼະ ເພາະວ່າມີອົງການສະຫວັນເນາະ. ຕອນນັ້ນນະໄປເມືອງເຟືອງເນາະ ເມືອງເຟືອງນະຂາດແຄນທີ່ສຸດເນາະ ອາຫານອີ່ຫຍັງກໍບໍ່ມີ. ຜູ້ນ້ອຍກໍເດີນທາງໄປ ຜູ້ນ້ອຍມີເງິນຄ່າລົດເດີນທາງໄປ ແລ້ວຜູ້ນ້ອຍເຫຼືອເງິນ 50,000 ກີບ ຜູ້ນ້ອຍກໍທຳໝົດເລີຍ 50,000 ກໍມັນເຫຼືອເທົ່ານັ້ນເນາະ. ກໍສະແດງວ່າຜູ້ນ້ອຍນະທຳໝົດຊີວິດຈິດໃຈ ໝົດເນື້ອໝົດຕົວເນາະ ມີເງິນ 50,000 ທຳບຸນ. ກັບມາຫຼັງຈາກແລ້ວອັນນັ້ນ ກັບມາວຽງເນາະ ຜູ້ນ້ອຍໄດ້ເງິນຄ່ານາຍໜ້າ 50,000 ກວ່າບາດ ໄດ້ແບບງ່າຍໆເລີຍເນາະ. ເຂົາເຈົ້າມາເບິ່ງດິນທີ່ເຂົາເຈົ້າຝາກຂາຍ ແລ້ວເຂົາເຈົ້າກໍໄປເບິ່ງເອງ ແລ້ວເຂົາເຈົ້າມາຫາຜູ້ນ້ອຍເອງ ແລ້ວກໍມາເຮັດສັນຍາ ກໍຄືໄດ້ໄວໆເລີຍ. ນີ້ແຫຼະເຂົາເອີ້ນວ່າ ເຮົາທຳໃນສິ່ງທີ່ເພິ່ນກຳລັງຕ້ອງການ. ແລະທຳໃນຕອນໃດອີກວະນີ້ນະ? ທຳໃນຕອນທີ່ເຮົາບໍ່ມີ. ອ້າວ ເປັນຫຍັງຈຶ່ງວ່າຈັ່ງຊີ້? ເພິ່ນທົດສອບເນາະ ເຈົ້າກໍບໍ່ມີ ແຕ່ມີຄົນມາຂໍຄວາມຊ່ວຍເຫຼືອ ມີຄົນຕ້ອງການໃຫ້ເຈົ້າເຮັດບຸນ ເຈົ້າເຮັດໄດ້ບໍ່? ນີ້ແຫຼະ ອັນນີ້ມັນເປັນຈຸດທີ່ສຳຄັນທີ່ຄົນເຮົານະເຮັດບໍ່ໄດ້ ແມ່ນບໍ່? ໂອ້ ມື້ແລງເຂົ້າກໍຊິກິນກໍບໍ່ມີແລ້ວ ເຮັດຈັ່ງໃດ? ລູກກໍຊິໄປໂຮງຮຽນກໍບໍ່ມີເງິນລະ ຊິເຮັດຈັ່ງໃດນີ້ນະ? ບໍ່ກ້າເຮັດບຸນແມ່ນບໍ່? ນັ້ນແຫຼະ ພະພຸດທະເຈົ້າຈຶ່ງວ່າ ຖ້າໃຜເຮັດໄດ້ ມັນມີສາມຢ່າງເນາະ. ອັນເອີ້ນວ່າສາມຢ່າງນີ້ເປັນສັນຍານກ່ອນທີ່ຈະລວຍອີກໃດ໋. ໜຶ່ງກໍຄືເນາະ ມີບ່ອນທີ່ຕ້ອງການ ເອີ້ນວ່າຂາດແຄນຫັ້ນນະ ແລ້ວເຮົາກໍບໍ່ມີເນາະ ເຮົາຊິເຮັດໄດ້ບໍ່? ເອີ້ນວ່າບໍ່ມີກໍ ບໍ່ມີກໍຢູ່ແລ້ວນະ ຍັງຊິມາໃຫ້ເຮັດບຸນຢູ່. ຖ້າໃຜເຮັດໄດ້ນະ ບອກເລີຍ ພິກຊະຕາຊີວິດເນາະ. ຖ້າເຈົ້າກ້າເຮັດໄດ້ໃນຕອນນັ້ນ ກໍຄືບໍ່ຕ້ອງຫ່ວງຕົວເອງ ກໍຄືຂ້ອຍກ້າໃຫ້ເນາະ. ແລະອີກອັນໜຶ່ງກໍຄື ມີຄົນຈະມາ ເຂົາເອີ້ນວ່າມາກວນໃຈອີກ ເຮັດໃຫ້ເຈົ້າໃຈຮ້າຍ ເຮັດໃຫ້ເຈົ້າໂມໂຫ. ອັນນີ້ເປັນການທົດສອບເດ້. ແຕ່ຖ້າເຈົ້າຍັງໃຫ້ອະໄພໄດ້ ເອີ້ນວ່າອະໄພຍະທານເນາະ ສະແດງວ່າສາມຢ່າງນີ້ເຈົ້າຜ່ານເນາະ. ຖ້າເຈົ້າຜ່ານສາມຢ່າງນີ້ແລ້ວນະ ເຈົ້ານະຈະໄດ້ຮັບເງິນກ້ອນເນາະ. ອັນນີ້ຜູ້ນ້ອຍເຄີຍປະສົບກັບຕົວເອງເນາະ. ຖ້າໃຜຜ່ານໄດ້ເນາະ ເອົາທວນຄືນ ມີຫຍັງແດ່ ອັນສາມຢ່າງເຄັດລັບເນາະ. ໃຫ້ທານໃນຂະນະທີ່ເພິ່ນຕ້ອງການ. ສອງມາກໍຄື ອະໄພຍະທານ ມີຄົນມາກວນໃຈເນາະ ເຮັດໃຫ້ໂມໂຫໃຈຮ້າຍ ຕ້ອງໃຫ້ອະໄພໃຫ້ໄດ້. ລະສາມມານະ ບໍ່ມີຢູ່ແລ້ວລະ ຖົງກໍແຫ້ງຢູ່ແລ້ວ ຍັງມາບອກບຸນຢູ່ແມ່ນບໍ່? ຖົງຂ້ອຍກໍແຫ້ງຢູ່ແລ້ວ ເງິນຊິກິນເຂົ້າກໍບໍ່ມີ ຍັງມາບອກບຸນຢູ່. ຜູ້ໃດໃຫ້ໄດ້ນີ້ບອກເລີຍ ຖ້າໃຜຜ່ານສາມຫົວຂໍ້ ສາມດ່ານນີ້ໄດ້ນະ ເງິນກ້ອນເຂົ້າມາ. ອັນນີ້ຈິງເນາະ ຜູ້ນ້ອຍບໍ່ແມ່ນຄັ້ງດຽວ ຫຼາຍຄັ້ງແລ້ວເນາະ ທີ່ເປັນແບບນີ້ເນາະ. ບາງເທື່ອເງິນ 5,000 ກີບຢູ່ໃນກະເປົານີ້ ກໍທານຊະບໍ່ເຫຼືອ ກໍບໍ່ເປັນຫຍັງຫັ້ນນະ ແລ້ວກໍບໍ່ຕ້ອງເສຍດາຍອີກເນາະ. ຖ້າໃຜຜ່ານໄດ້ ອັນນີ້ບອກເຄັດລັບໃຫ້ເນາະ. ແຕ່ຖ້າວ່າຜູ້ໃດເນາະ ຍັງຫວງຍັງແຫນຢູ່ເນາະ ກໍບໍ່ຜ່ານ ກໍບໍ່ໄດ້ເນາະ. ສະນັ້ນເອົາເຄັດລັບສາມຢ່າງນີ້ໄວ້ ສະແດງວ່າຖ້າຕອນນັ້ນເຮົາບໍ່ມີເງິນ ສະແດງວ່າບຸນເຮົານະ ມັນຊິໝົດແລ້ວແມ່ນບໍ່? ມັນຊິໝົດແລ້ວ ມັນຈັ່ງບໍ່ມີ ອີ່ຫຍັງກໍບໍ່ມີເນາະ ອີ່ຫຍັງກໍຂາດເຂີນຢູ່ນະ. ເອົາ ບໍ່ມີເຮັດຈັ່ງໃດ? ມັນບໍ່ມີກໍແຮ່ງຕ້ອງເຕີມບຸນແມ່ນບໍ່? ດຽວຈັກໜ້ອຍສະໄລຕໍ່ໄປເນາະ ຜູ້ນ້ອຍຊິມີ ເຂົາເອີ້ນວ່າ ເປັນການປຽບທຽບເນາະ ການປຽບທຽບການທຳງານຂອງບຸນກຸສົນ ແລະ ບາບເນາະ. ຖ້າຜູ້ໃດຟັງ ຕັ້ງໃຈຟັງໂຕນີ້ ເກັດແລະເຂົ້າໃຈແລ້ວບອກ ແຕ່ນີ້ຕໍ່ໄປຊະຕາຊີວິດປ່ຽນໄປຕະຫຼອດການເນາະ. ຂໍສະໄລຕໍ່ໄປເນາະ. ແຮງກາຍເປັນທານເນາະ ແຮງກາຍເປັນທານເນາະ ນ້ອງໆເນາະ ນ້ອງໆທີ່ວ່າມາບຳເພັນໃໝ່ ບໍ່ມີເງິນເຮັດຈັ່ງໃດ? ບໍ່ມີເງິນນີ້ໃຊ້ແຮງກາຍເປັນທານ ໃຊ້ແຮງຂອງເຮົານີ້ຫຼາຍໆເນາະ. ສົມມຸດວ່າເຮົາໃຫ້ແຕ່ຊັບເປັນທານ ບາງຄົນນີ້ວ່າ ເອີ ຂ້ອຍບໍ່ໄປກໍໄດ້ແຫຼະສະຖານທຳ ຂ້ອຍນະໃຫ້ແຕ່ຊັບເປັນທານໄດ້ບໍ່? ກໍໄດ້ ເຈົ້າກໍຈະໄດ້ຊັບມາ ມີເງິນມີຄຳມາ. ແຕ່ຄົນທີ່ບໍ່ມັກໃຫ້ແຮງກາຍເປັນທານໄດ້ເປັນຈັ່ງໃດ? ມັກປ່ວຍເດ້ ເພາະວ່າບໍ່ໄດ້ໃຫ້ແຮງກາຍເປັນທານເດ້ ຮ່າງກາຍກໍບໍ່ແຂງແຮງ. ສະນັ້ນນະ ສາມຢ່າງນີ້ມັນຕ້ອງຄວບຄູ່ກັນໄປເນາະ. ຜູ້ໃດຮູ້ສຶກວ່າອອດໆແອດໆ ບໍ່ແຂງແຮງ ເຈັບຫັ້ນເຈັບນີ້ຢູ່ ກໍຄືຕ້ອງໄດ້ມາໃຫ້ແຮງກາຍເປັນທານຫຼາຍໆເນາະ. ແຮງກາຍເປັນທານນີ້ມີຫຍັງແດ່ທຸກທ່ານເນາະ? ມີຫຼາຍຢ່າງຢູ່ເນາະ. ມາສະຖານທຳ ມາເປັນແມ່ຄົວກໍໄດ້ເນາະ ມາເປັນ 10 ໜ່ວຍງານ ມາຖູສະຖານທຳ ມາອະນາໄມເນາະ ມາລ້າງຫ້ອງນ້ຳ ຄືອາວຸໂສນ້ອຍພອນທິບເນາະ. ລາວນີ້ຜູ້ນ້ອຍຍົກໃຫ້ເລີຍທີໜຶ່ງເລີຍໃນການທຳຄວາມສະອາດເນາະ. ໄປສະຖານທຳຈະເຫັນເນາະ. ແລ້ວຕ້ອງປ່ຽນຊື່ວ່າລົງມືເອງເລີຍເນາະ. ນີ້ເນາະທຸກທ່ານເນາະ ການທີ່ເຮົາມາໃຫ້ແຮງກາຍເປັນທານຢູ່ໃນສະຖານທຳເນາະ ບໍ່ວ່າຊິເປັນ 10 ໜ່ວຍງານເນາະ ຫຼືວ່າງານສາທາລະນະເນາະ ບ່ອນໃດທີ່ວ່າເພິ່ນຕ້ອງການຄວາມຊ່ວຍເຫຼືອເນາະ ບໍ່ວ່າຈະເປັນຊ່ວຍກັນລົນນະລົງການເກັບຂີ້ເຫຍື້ອບໍ່ ຮັກສາສິ່ງແວດລ້ອມບໍ່ເນາະ ຂຸດຖະໜົນຫົນທາງບໍ່ ຜູ້ໃດທຳບຸນຂຸດຖະໜົນຫົນທາງເນາະ ສ້າງຖະໜົນຫົນທາງກໍຈະມີລົດງາມຂີ່ເນາະ ຄືຄົນສະໄໝກ່ອນເນາະ ເພິ່ນສ້າງຂົວສ້າງຖະໜົນຫົນທາງ. ສະນັ້ນຖ້າຊາດນີ້ເຮົາຍັງບໍ່ມີ ສະແດງ ໂອ້ ອະດີດຕະຊາດເຮົາຍັງບໍ່ໄດ້ເຮັດໃນຈຸດນີ້ເນາະ ເຮົາກໍມາເລີ່ມໃໝ່ກໍບໍ່ສາຍເນາະ ບໍ່ເປັນຫຍັງເນາະ. ແຮງກາຍເປັນທານ ຄິດວ່າທຸກທ່ານອາດຈະເຂົ້າໃຈເນາະ. ຫຼາຍຄົນກໍ ສ່ວນຫຼາຍກໍເປັນຄົນເກົ່າ. ມີຄົນໃໝ່ບໍ່? ຄົນທີ່ບໍ່ໄດ້ຮັບທຳມະເລີຍມື້ນີ້? ເດັກນ້ອຍສອງຄົນ ເດັກນ້ອຍສອງຄົນເນາະ. ການນັ້ນກໍຖືວ່າເປັນຍາດຕິທຳເກົ່າໝົດແລ້ວເນາະ ທີ່ວ່າໄດ້ເຂົ້າສຶກສາຊັ້ນຮຽນ. ບາງຄົນກໍຊິໄດ້ຟັງມາຫຼາຍແລ້ວເນາະ ແຮງກາຍເປັນທານ ແມ່ນບໍ່ທຸກທ່ານ? ອັນນີ້ກໍຄືຕ້ອງເຮັດຄວບຄູ່ກັນໄປເນາະ. ຕໍ່ໄປເນາະ ວິທະຍາທຳເປັນທານ. ວິທະຍາທຳເປັນທານເນາະທຸກທ່ານເນາະ ຄືຫຍັງແດ່? ວິທະຍາທຳເປັນທານນີ້ກໍຄືການເວົ້າທຳມະເນາະ ເວົ້າສິ່ງດີໆ ເວົ້າແງ່ຄິດດີໆໃຫ້ກັບຄົນອື່ນ ໃຫ້ເຂົາເຈົ້າຮູ້ຕື່ນເນາະ ສົ່ງເສີມຄົນມາຮັບທຳ ເປັນອາຈານບັນຍາຍທຳ ເຖິງບໍ່ໄດ້ບັນຍາຍຢູ່ສະແຕນ ແຕ່ເຮົາໄປສົ່ງເສີມຄົນນັ້ນກໍເປັນວິທະຍາທຳເປັນທານທຸກທ່ານ. ວິທະຍາທຳເປັນທານນີ້ຄືອານິສົງເນາະ ກໍຄືຈະມາຊ່ວຍໃຫ້ເຮົານະ ເຂົາເອີ້ນວ່າມີປັນຍາເນາະ. ມີປັນຍາ, ຜູ້ໃດທີ່ວ່າຮູ້ສຶກວ່າ ໂອ້ ເຮົານີ້ເປັນຄົນມັກມີບັນຫາຊີວິດອີ່ຫຍັງຫຼາຍເນາະ, ໃຫ້ຊ່ວຍຄົນ, ໃຫ້ເວົ້າທຳມະ. ມີຄັ້ງໜຶ່ງເນາະ ຢູ່ໃນສະໄໝພຸດທະການພຸ້ນແຫຼະເນາະ, ມີຜູ້ຊາຍຄົນໜຶ່ງ ລາວກໍນຸ່ງເຄື່ອງຂາດໆ, ລາວກໍບໍ່ມີອີ່ຫຍັງເນາະ, ລາວບໍ່ມີຫຍັງຈະໃຫ້ທານເລີຍເນາະ. ມີຄົນໄປຖາມທາງລາວຊື່ໆ, ຖາມທາງໄປແຕ່ປະຕິບັດທຳ, ລາວກໍຊີ້ທາງໃຫ້ວ່າໄປບ່ອນນີ້ເນາະ. ຊາດຕໍ່ມາກໍໄດ້ມາເກີດເປັນເທບເນາະ. ເທບອົງນັ້ນນະ ຊີ້ອີ່ຫຍັງກໍເປັນຊັບເປັນສິນໝົດ, ເປັນເງິນເປັນຄຳໝົດເລີຍເນາະ. ຫຼາຍຄົນກໍຄືຊິໄດ້ເບິ່ງຄລິບນີ້ເນາະ. ໄດ້ເບິ່ງບໍ່ ອາວຸໂສວັນໄຊ? ຍັງບໍ່ໄດ້ເບິ່ງບໍ່? ວິທະຍາທຳເປັນທານນີ້ ອັນນີ້ເປັນພາບຕົວຢ່າງ. ວິທະຍາທຳເປັນທານເນາະ, ມັນກໍບໍ່ໄດ້ໝາຍຄວາມວ່າຕ້ອງມາເປັນອາຈານບັນຍາຍທຳຢູ່ເທິງສະແຕນຈຶ່ງແມ່ນ, ບໍ່ແມ່ນເນາະ. ການທີ່ເຮົາສົ່ງເສີມຄົນມາຮັບທຳ, ການທີ່ເຮົາສົ່ງເສີມຄົນມາເຂົ້າຊັ້ນຮຽນ, ການທີ່ເຮົາ ຂໍອະໄພ ການທີ່ເຮົາຊ່ວຍເຫຼືອຄົນອື່ນເມື່ອເຂົາເຈົ້າພົບທາງຕັນໃນຊີວິດເນາະ, ບາງເທື່ອຊິຄິດຊິຂ້າໂຕຕາຍເນາະ, ບໍ່ມີຫົນທາງ, ເຮົາກໍໄປໃຫ້ແງ່ຄິດດີໆກັບເຂົາເຈົ້າ, ໃຫ້ເຂົາເຈົ້າປ່ຽນໃຈ, ບໍ່ຕ້ອງໄປເຮັດທາງທີ່ມັນ ເຂົາເອີ້ນວ່າທາງທີ່ມັນອາດຊິຈະຕົກນະລົກເນາະ. ອັນນັ້ນກໍຖືວ່າເປັນວິທະຍາທຳເປັນທານເນາະ. ຂໍສະໄລຕໍ່ໄປເລີຍເນາະ. ນີ້ການຮັກສາສິນເນາະ. ການຮັກສາສິນກໍຄືບໍ່ຂ້າ ແລະ ບໍ່ບຽດບຽນຄົນອື່ນເນາະ, ເອີ້ນວ່າສິນຂໍ້ທີ 1. ແຕ່ມື້ນີ້ຈະບໍ່ໄດ້ລົງເລິກເລື່ອງສິນເນາະ, ເຮົາຈະມີຫົວຂໍ້ຕ່າງຫາກເນາະ. ການບໍ່ລັກບໍ່ໂກງຊັບສິນຂອງຄົນອື່ນເນາະ, ການບໍ່ນອກໃຈຄົນຮັກເນາະ, ການບໍ່ເວົ້າຕົວະເນາະ. ຢູ່ໃນຫັ້ນມັນຈະມີປະໂຫຍດເນາະ. ການບໍ່ຂ້າ ການບໍ່ບຽດບຽນ ກໍຈະເຮັດໃຫ້ຫຍັງທຸກທ່ານ? ອ່ານເຫັນບໍ່? ພໍເຫັນຢູ່ບໍ່? ຖ້າສົມມຸດວ່າເຮົາບໍ່ຂ້າບໍ່ບຽດບຽນເດ້ ອານິສົງຄືຫຍັງ? ເຫັນບໍ່? ຄວາມປອດໄພແກ່ຊີວິດເນາະ. ຜູ້ໃດຂ້າເນາະ, ຜູ້ໃດມັກຂ້າສັດຕັດຊີວິດເນາະ, ຜົນກຳໂຕນີ້ນະ ເມື່ອເຈົ້າກຳນາຍເວນນະ ເຂົາຄຽດແຄ້ນເຮົານະ, ສັດບາງຕົນນະ 500 ຊາດກໍບໍ່ວາງໄດ໋ທຸກທ່ານເນາະ. ເຮົາຈະບໍ່ປອດໄພເດ້ເນາະ. ບໍ່ລັກ ບໍ່ສໍ້ ບໍ່ໂກງນະ. ຜູ້ໃດມັກລັກ ມັກສໍ້ ມັກໂກງ ມັກຂະໂມຍນະ, ເກີດຊາດຕໍ່ມາກໍຈະມີຜົນກຳ, ເຂົາເອີ້ນວ່າເຮັດຫຍັງກໍເຈີແຕ່ຄົນໂກງເນາະ. ແລ້ວກໍເງິນຄຳກໍບໍ່ພໍໃຊ້ເນາະ, ເງິນຄຳບໍ່ພໍໃຊ້ຕະຫຼອດ. ເພາະວ່າຫຍັງ? ເພາະກຳຈາກລັກສໍ້ໂກງເນາະ. ການບໍ່ນອກໃຈຄົນຮັກເນາະ ເຮັດໃຫ້ຊີວິດຄູ່ມີຄວາມໝັ້ນຄົງເນາະ. ການບໍ່ເວົ້າຕົວະ ບໍ່ເວົ້າສິ່ງທີ່ບໍ່ດີ. ຖ້າຜູ້ໃດຮັກສາສັດຈະວາຈາໄດ້ເນາະ ກໍຄືບໍ່ຕົວະນະ, ຈະມີວາຈາປະກາສິດເນາະ, ໄປເວົ້າອີ່ຫຍັງໃຜກໍເຊື່ອ, ມີຄົນນັບໜ້າຖືຕາເນາະ. ບໍ່ດື່ມສິ່ງມຶນເມົາ, ບໍ່ເສບຢາເສບຕິດ, ອັນນີ້ສິນຂໍ້ທີ 5 ເນາະ. ຖ້າວ່າຜູ້ໃດທີ່ວ່າປະພຶດໄດ້ທັງຫ້າຂໍ້ນີ້ເນາະ ມີບຸນຄືກັນນະທຸກທ່ານເນາະ, ບຸນຈາກການຮັກສາສິນເນາະ. ເສຍດາຍກັນເລື່ອງເລົ່າມັນກໍຫຼາຍເລື່ອງຢູ່ ແຕ່ເວລາອາດຈະບໍ່ພໍນະທຸກທ່ານເນາະ. ບັດນີ້ເນາະ ເອົາມາເອົາຫົວໃຈສຳຄັນເນາະ ໂຕນີ້ເນາະ. ຖ້າຜູ້ໃດເບິ່ງໃນພາບນີ້ເນາະ ລະຈະເຫັນວ່າສິ່ງທີ່ສຳຄັນທີ່ສຸດໃນຊີວິດຂອງເຮົາມັນຄືຫຍັງ? ອັນນີ້ຈະເປັນຄຳຕອບທີ່ອາຈານນ້ອຍມະນີວັນວ່າເປັນຫຍັງຜູ້ນ້ອຍ ມີເງິນບໍ່ມີເງິນກໍໄປງານທຳ, ມີຫົວຂໍ້ບໍ່ມີຫົວຂໍ້ກໍໄປເນາະ, ມີໜ້າທີ່ບໍ່ມີໜ້າທີ່ກໍໄປເນາະທຸກທ່ານເນາະ. ອັນນີ້ມາສະຫຼຸບໃຫ້ກັບທຸກທ່ານຟັງເນາະ. ປຽບທຽບເນາະ, ອັນນີ້ການປຽບທຽບເນາະ, ເປັນການສົມມຸດເນາະ, ສົມມຸດໃຫ້ເຫັນເປັນຮູບປະທຳຊື່ໆນະທຸກທ່ານເນາະ. ສົມມຸດວ່າ ເອົາອ່າງກ່ອນເນາະ, ໃຫ້ຊີ້ໃສ່ອ່າງເນາະ, ອ່າງໂຕໃຫຍ່ຫັ້ນເນາະ, ໂຕເທິງໆຫັ້ນເນາະ. ໂຕນີ້ເນາະ ມະນຸດເຮົາທຸກຄົນນະຈະມີໝົດເນາະ, ມະນຸດເຮົາຈະມີທຸກຄົນ, ເຂົາເອີ້ນວ່າເປັນຫໍບຸນກຸສົນເນາະ, ຫໍບຸນກຸສົນ ແລ້ວກໍມີຫໍບາບອີກເດ້, ແຕ່ມື້ນີ້ເອົາແຕ່ຫໍບຸນກຸສົນເນາະ. ສົມມຸດວ່າອ່າງນີ້ເປັນຫໍບຸນກຸສົນຂອງເຮົາເນາະ, ບຸນກຸສົນນີ້ມັນໄດ້ມາຈາກຫຍັງແດ່ເນາະ? ໜຶ່ງເນາະ ຈາກຊັບເປັນທານເນາະ, ເວລາເຮົາໃຫ້ຊັບເປັນທານ ເຮົາກໍໄດ້ບຸນເນາະ, ບຸນນະຕາມແຕ່ທີ່ເຮົາສ້າງໄປ ບຸນໜ້ອຍບຸນຫຼາຍເນາະ, ສິ່ງສັກສິດເພິ່ນຈະເປັນຜູ້ກຳນົດເນາະ, ກໍຈະທ້ອນມາໃສ່ອ່າງຫັ້ນ ຫຼືວ່າຫໍຂອງບຸນຫັ້ນເນາະ. ເວລາເຮົາໃຫ້ແຮງກາຍເປັນທານເນາະ ກໍຈະເປັນບຸນ ແລ້ວກໍມາຢູ່ໃນອ່າງຫັ້ນເນາະ. ກໍຈະມີຈາກການແຮງກາຍເປັນທານເນາະ, ຊັບເປັນທານ ແລ້ວກໍວິທະຍາທຳເປັນທານເນາະ, ແລ້ວກໍມີບຸນຈາກການຮັກສາສິນ, ບຸນຈາກການຟັງທຳ, ມີຫຼາຍອີກເດ້ເນາະ ແຕ່ວ່າຂຽນຢູ່ຫັ້ນບໍ່ໝົດເນາະ. ມີບຸນຈາກການທີ່ເຮົາອົບຮົມຈິດ ເຮົາມີສະຕິ ມີສະມາທິໃນມື້ນັ້ນນະ ກໍກາຍເປັນບຸນເນາະ ສະສົມບຸນເນາະ. ແລ້ວບຸນທີ່ໃຫ້ຜົນຕະຫຼອດຍາວນານກໍຄືບຸນຈາກການຂຸດນ້ຳບໍ່ ກໍ່ສາລາ ສ້າງວັດວາອາຮາມ ນີ້ຄືກັນກັບບໍ່ເລີຍເນາະ ດູດໄປເລີຍເນາະ ຢູ່ໃນ ໝົດແລ້ວກໍເຕີມໄປ ເຕີມໄປເລີຍ ຢູ່ໃນຖັງຂອງເຮົາເນາະ. ບັດນີ້ເຫັນບຸນແລ້ວເນາະ ເຫັນບຸນຫຼາຍແລ້ວເນາະ ກໍຢ່າຟ້າວດີໃຈເນາະ. ໂອ້ ຄັນເຮົາເຮັດແບບຊີ້ນະ ມັນຄືຫຼາຍ ແຕ່ເປັນຫຍັງຊີວິດເຮົາຄືຍັງບໍ່ດີຂຶ້ນຢູ່ເນາະ? ເຮັດບຸນຕະຫຼອດຢູ່ ເປັນຫຍັງຊີວິດຍັງບໍ່ດີຂຶ້ນ? ເຮົາມາເບິ່ງກ່ອນວ່າມັນເຮ່ຍໄປໃສແດ່ ບຸນຂອງເຮົານະ ມັນຮົ່ວໄປໃສແດ່ເນາະ. ໜຶ່ງ ສ້າງບຸນມາແລ້ວເສຍໄປໃສແດ່? ລົມຫາຍໃຈເຂົ້າອອກກະຈ່າຍບຸນໄດ໋ທຸກທ່ານ. ຕື່ນເຊົ້າມາຍັງຫາຍໃຈຢູ່ນີ້ ໃຊ້ບຸນໄປແລ້ວໄດ໋ນີ້ນະ. ເຫັນບໍ່ ຄົນທີ່ວ່າບໍ່ມີບຸນ ໄດ້ຢືມບຸນ ໄດ້ຢືມບຸນຄົນອື່ນນະ ໄປນອນໃສ່ອົກຊີແມ່ນບໍ່? ໄປນອນໃສ່ອົກຊີນີ້ ບັ້ງໜຶ່ງເທົ່າໃດ? ຊື້ລົມຫາຍໃຈ. ເນາະ ມາເບິ່ງເນາະ ເຮົາຈ່າຍໄປໃສແດ່ ບຸນທີ່ເຮົາ ໂອ້ ບຸນຫຼາຍນະ ຄືວ່າບຸນເຕັມຖັງເລີຍ ແຕ່ວ່າເຮົາມີການຈ່າຍທຸກມື້ເລີຍ ຈ່າຍບຸນເນາະ. ໜຶ່ງ ຈ່າຍໃຫ້ກັບເຈົ້າກຳນາຍເວນ ເວລາເຂົາມາທວງເຮົາເນາະ ພະອາຈານຈີກົງກໍຈະເອົາບຸນໃຫ້ເນາະ. ສອງມາ ຈ່າຍໃຫ້ບັນພະບຸລຸດ ເຮົາກໍຕ້ອງໄດ້ສົ່ງບຸນໃຫ້ເພິ່ນເນາະ. ສາມມານີ້ກໍຈ່າຍໃຫ້ກາຍສັງຂານເຮົານີ້ແຫຼະ ກາຍສັງຂານເຮົານີ້ຢູ່ລອດປອດໄພ ສຸຂະພາບແຂງແຮງນີ້ກໍໃຊ້ບຸນຄືກັນ. ຄັນບໍ່ມີບຸນ ສັງເກດເບິ່ງ ຂະໜາດເປັນເທບນະ ໝົດບຸນຢູ່ເທິງສະຫວັນນະ ວໍລະກາຍຂອງເພິ່ນກໍຍັງ ເຂົາເອີ້ນວ່າເສົ້າໝອງ ລັກແຮ້ກໍກາຍເປັນສີຂຽວ ແມ່ນບໍ່? ໝົດບຸນຢູ່ເທິງສະຫວັນ. ມະນຸດເຮົາກໍຄືກັນ ໃຫ້ສັງເກດເບິ່ງ ຊີວິດຕິດຂັດເນາະ ສະແດງວ່າບຸນເລີ່ມລ່ອຍຫຼໍແລ້ວໄດ໋ເນາະ. ລູກຫຼານເນາະ ລູກຫຼານຂອງເຮົາ ເຮົາກໍໄດ້ຈ່າຍບຸນໃຫ້ເນາະ. ບັດນີ້ມັນເຮ່ຍໄປໃສແດ່? ການຜິດສິນເນາະ ກາຍເຮົານີ້ໄປເຮັດສິ່ງທີ່ບໍ່ດີນີ້ນະ ເອີ້ນວ່າໄປທຸບ ໄປຕີ ໄປຂ້າເນາະ ເອີ້ນວ່າກາຍໄປເຮັດສິ່ງທີ່ບໍ່ດີ ນັ້ນກໍຕ້ອງໄດ້ຈ່າຍດ້ວຍບຸນວາສະໜາ. ວາຈາຂອງເຮົາເວົ້າສໍ່ສຽດ ນິນທາ ຂີ້ຕົວະ ຫຼອກລວງ ກະຈ່າຍໄປດ້ວຍບຸນເນາະ. ແຕ່ລະມື້ນະຕ້ອງໄດ້ຈ່າຍ. ສະນັ້ນບຸນຄວນເຮັດທຸກມື້ບໍ່ທຸກທ່ານ? ຜູ້ນ້ອຍໄດ້ອ່ານຂອງອັນນະ ພະສຳມາສຳພຸດທະເຈົ້າເພິ່ນບອກວ່າ ບຸນນະໃຫ້ສ້າງທຸກວັນເລີຍ. ຖ້າເຮົາສ້າງທຸກວັນນັ້ນໄດ້ ຍິ່ງເປັນການດີ. ເພາະວ່າຫຍັງ? ເພາະເຮົາໃຊ້ທຸກມື້ເລີຍ ເຮົາຈ່າຍທຸກມື້ເລີຍເນາະ. ແລ້ວບັດນີ້ການທຳງານເດ ທຳງານແບບໃດເນາະ? ການທຳງານຂອງບຸນກຸສົນເນາະ ອັນນັ້ນ ອ່າງນັ້ນກໍຄືໝາຍເຖິງຫໍບຸນກຸສົນຂອງເຮົາເນາະ ຫຼືວ່າເຮົາສ້າງມາແລ້ວກໍສະສົມເປັນບຸນຫັ້ນເນາະ. ແລ້ວເຮົາຈະໃຊ້ເດ ເວລາເຮົາຈະໃຊ້ບຸນ ໃຊ້ແນວໃດເນາະ? ໃຊ້ຄຳວ່າ how to how to ກໍຄືວິທີການເນາະ. ວິທີການທີ່ເຮົາຈະໃຊ້ກໍຄື ເປັນນັກລົງທຶນ ເອີ້ນວ່າວິທີນັ້ນກໍຕໍ່ກອກນ້ຳມາເພື່ອຈະເອົາບຸນມາໃຊ້ໄດ້ນະ. ເປັນນັກລົງທຶນ ເປັນເຈົ້າຂອງທຸລະກິດ ເຮັດວຽກປະຈຳບໍນີ້ ເຮັດວຽກອິດສະຫຼະ ມີຄົນລ້ຽງດູ ມີຄົນລ້ຽງດູ. ສົມມຸດວ່າ ບໍ່ໄດ້ເຮັດຫຍັງ ເປັນແມ່ບ້ານ ສາມີລວຍ ສາມີລ້ຽງ ອັນນັ້ນກໍໄດ້ຈ່າຍບຸນຄືກັນເນາະ. ນີ້ບຸນຈະອອກມາແບບນີ້ເນາະ ອອກມາເປັນກອກນ້ຳ ກອກນ້ຳ ເຂົາເອີ້ນວ່າ how to ເປັນວິທີການ. ແຕ່ຄົນສ່ວນຫຼາຍນີ້ນະ ເຮົາມອງຂ້າມ ມອງຂ້າມອ່າງແມ່ນບໍ່? ເຮົາຈະມຸ່ງແຕ່ກອກນ້ຳ ມຸ່ງແຕ່ຕໍ່ກອກນ້ຳ ກໍຄືການໄປຫາເງິນຫາຄຳ ວິທີການເນາະ ກໍຄືຜູ້ນ້ອຍເລົ່າຊີວິດຜູ້ນ້ອຍເອງແຫຼະ. ມີແຕ່ວິທີການຜ່ານມາ ເຮົາບໍ່ໄດ້ເຂົ້າໃຈເລື່ອງການເຮັດບຸນ ເຮົາກໍເຮັດທຸກຢ່າງເລີຍ ບໍ່ວ່າຊິສອນໜັງສື ຊິເປີດຮ້ານເສີມສວຍ ຊິຂາຍເຄື່ອງສຳອາງຫຍັງ ເຮັດໝົດ ແຕ່ສຸດທ້າຍມາເປັນໜີ້ ກໍເພາະຫຍັງ? ເພາະເຮົາສົນໃຈແຕ່ກອກນ້ຳ ໂດຍທີ່ເຮົາບໍ່ໄດ້ເບິ່ງວ່າອ່າງຂອງເຮົານະມັນມີນ້ຳບໍ່. ຕໍ່ໄປເລື້ອຍໆ ຕໍ່ໄປໂຕນີ້ນ້ຳບໍ່ມາ ໄປຕໍ່ບ່ອນໃໝ່ ຄິດວ່າບ່ອນໃໝ່ນະນ້ຳມັນຈະມີ ໄປຕໍ່ບ່ອນໃໝ່ເລື້ອຍໆນະ ສຸດທ້າຍມາມັນກໍບໍ່ມີ. ເພາະຫຍັງລະ? ເພາະເຮົາບໍ່ໄດ້ເບິ່ງອ່າງນ້ຳຂອງເຮົາວ່າບຸນກຸສົນເຮົາມີບໍ່ ແມ່ນບໍ່ທຸກທ່ານ? ທຸກຄົນເຮົາ ມະນຸດເຮົາທຸກຄົນເປັນແນວນີ້ເລີຍ ເພາະວ່າເຂົາຈະບໍ່ຮູ້ເບື້ອງຫຼັງເລີຍເນາະ ທີ່ໄປທີ່ມາຂອງການທີ່ໄປເຮັດທຸລະກິດແລ້ວສຳເລັດ ລ່ຳລວຍ ມີເງິນມີຄຳ. ເພາະຫຍັງ? ເພາະເບື້ອງຫຼັງຂອງເຂົາເຈົ້ານະມີອ່າງ ຄືເຈົ້າຂອງສະໜາມບິນອີວາແອ ຄືຕຽນຊວນຊື່ນນັ້ນແຫຼະ. ເປັນຫຍັງເພິ່ນມາເຮັດສາຍການບິນ ເພິ່ນລຸ້ງເພິ່ນລວຍ? ເພາະອະດີດຂອງເພິ່ນໄດ້ໃຫ້ທານໄມ້ມາກ່ອນ. ນັ້ນກໍຄືບຸນຢູ່ໃນອ່າງຂອງເພິ່ນນະ ມັນເຕັມແລ້ວ ມັນມີພໍແລ້ວ. ແລ້ວເພິ່ນຊິເຮັດອີ່ຫຍັງມັນກໍໄດ້ໝົດ ເຫັນບໍ່? ແລ້ວຈະຕໍ່ເປັນ 100 ກອກ ນ້ຳມັນກໍມາຄືເກົ່າ. ແຕ່ມະນຸດເຮົານີ້ມອງຂ້າມ, ຫຼາຍຄົນຈະມຸ່ງແຕ່ໄປຫາເງິນ ຫາເງິນ ຫາເງິນ, ຄິດວ່າຫາເງິນແລ້ວຈະລວຍ, ຫາເງິນແລ້ວເປັນໜີ້ກໍຫຼາຍຄົນ. ເພາະຫຍັງ? ເພາະລືມໂຕນັ້ນໄປ. ແລ້ວບາງຄົນກໍໃຊ້ກົດແຮງດຶງດູດເດ້. ບັດນີ້ການໃຊ້ກົດແຮງດຶງດູດ ມີຫຼາຍຄົນກໍໃຊ້ໄດ້ຜົນ, ບາງຄົນກໍໃຊ້ບໍ່ໄດ້ຜົນ. ເພາະຫຍັງລະ? ເພາະອ່າງນັ້ນມັນບໍ່ມີເນາະ. ກົດແຮງດຶງດູດປຽບເໝືອນຄືຫຍັງ? ໄດສົ່ງ. ໄດສົ່ງນ້ຳມັນຈະມາແຮງບໍ່? ມາແຮງເນາະ, ຖ້າວ່າຢູ່ໃນອ່າງນັ້ນມັນມີນ້ຳເນາະ. ໄດສົ່ງນີ້ກໍປຽບເໝືອນຈິດສະຫງົບ. ສະນັ້ນຜູ້ນ້ອຍຈະບອກເຄັດລັບເນາະ. ໜຶ່ງ ກ່ອນອື່ນກໍຄືສ້າງບຸນກ່ອນແມ່ນບໍ່? ສ້າງບຸນກ່ອນໃຫ້ຢູ່ໃນອ່າງມັນມີນ້ຳ. ສອງມານີ້ ເຮົາມາສ້າງໄດ ກໍຄືຈິດສະຫງົບ, ຝຶກຈິດໃຫ້ຈິດສະຫງົບ. ຖ້າຈິດສະຫງົບນິ່ງນະ ກໍປຽບເໝືອນໄດນັ້ນແຫຼະ, ໄດທຳງານ. ນ້ຳກໍຈະປ່ອຍອອກມາແຕ່ລະທໍ່ ແຕ່ລະທໍ່ ແຕ່ລະທໍ່ ກໍຄືທຸລະກິດຂອງເຮົາ, ວຽກງານຂອງເຮົາ. ຄູ່ກັນເລີຍເນາະ, ໜຶ່ງ ສ້າງບຸນສ້າງກຸສົນກ່ອນ, ສອງມາບຳເພັນຈິດໃຫ້ສະຫງົບ, ກໍປຽບເໝືອນໄດນັ້ນ, ໄດທຳງານ, ໄດມັນເປີດມັນສົ່ງເນາະ, ມັນເປີດກອກນ້ຳ, ນ້ຳກໍຈະໄຫຼໄປແຕ່ລະບ່ອນ ແຕ່ລະບ່ອນ. ເຮັດທຸລະກິດຫຍັງກໍຕາມ ມັນກໍຈະລ່ຳຈະລວຍ, ທຸລະກິດກໍຈະເດີນດີນະຄະ, ເອີ້ນວ່າຄວບຄູ່ກັນເນາະ. ແຕ່ຄົນເຮົາເຮັດກົງກັນຂ້າມເນາະ. ຜູ້ນ້ອຍຢ້ຳຄືນ ຄືປຽບເໝືອນຜູ້ນ້ອຍເອງເລີຍ, ເມື່ອກ່ອນນີ້ກໍຕໍ່ແຕ່ທໍ່ນ້ຳເນາະ, ເປັນເທົ່າໃດທໍ່ກໍບໍ່ຮູ້, ເອີ້ນວ່າວິທີການຫາເງິນ ຕໍ່ເທົ່າໃດກໍລົ້ມເຫຼວ ລົ້ມເຫຼວ ລົ້ມເຫຼວ. ເພາະຫຍັງ? ເພາະເຮົາບໍ່ໄດ້ສ້າງບຸນ. ບາງຄົນວ່າຝຶກຈິດດຶງດູດເງິນ, ຝຶກຈັ່ງໃດ ຄືຝຣັ່ງຝຶກຈັ່ງໃດເງິນກໍບໍ່ມາ. ເພາະຫຍັງລະ? ເພາະລືມຕົວໃດທຸກທ່ານ? ລືມຕົວໃດ? ລືມອ່າງເນາະ. ໃຊ້ຊື້ໄດມາໃໝ່ໆ ໄດບັກແຮງໆ ເພື່ອຈະມາໄດນ້ຳ, ແຕ່ບໍ່ເບິ່ງວ່າອ່າງນັ້ນມີນ້ຳບໍ່. ອ່າງນ້ຳບໍ່ມີແລ້ວ, ມັນແຫ້ງແລ້ວ, ເພາະບຸນເຈົ້າບໍ່ໄດ້ສ້າງແລ້ວ. ເຈົ້າຈະເຮັດແຕ່ສອງອັນເນາະ. ດຽວນີ້ນະ ມະນຸດເຮົານີ້ເຂົ້າໃຈຜິດ, ເຮັດແຕ່ສອງອັນ, ໄປຫາເງິນຫາຄຳ, ໃຊ້ກົດແຮງດຶງດູດ ເພື່ອດຶງດູດເງິນຄຳໃຫ້ມາ, ແຕ່ລືມສ້າງບຸນສ້າງກຸສົນ, ບຸນບໍ່ມີ, ບຸນໃນຄັງບໍ່ມີເນາະ, ເຮັດຈັ່ງໃດກໍບໍ່ໄດ້, ບໍ່ສຳເລັດເນາະ. ສະຫຼຸບຄືນເນາະ, ດຽວຈະໄປຂໍ້ໃໝ່ແລ້ວເນາະ. ກ່ອນອື່ນເຮັດຫຍັງກ່ອນທຸກທ່ານ? ເຮັດອ່າງ, ເຮັດອ່າງກໍຄືສ້າງບຸນກຸສົນເນາະ, ແລ້ວກໍເຕີມບຸນເນາະ, ເຕີມບຸນດ້ວຍຊັບເປັນທານ, ມີທະຍຳເປັນທານ, ແຮງກາຍເປັນທານເນາະ, ຮັກສາສິນເນາະ, ຟັງເທດຟັງທຳເນາະ, ອົບຮົມຈິດໃຫ້ເກີດບຸນກຸສົນກ່ອນ. ຫຼັງຈາກເກີດບຸນກຸສົນແລ້ວ ກໍຝຶກໃຫ້ຈິດສະຫງົບ ແລ້ວກໍຂໍພອນ. ກໍຄືຄວາມໝາຍກໍຄືມີເງິນລະຢູ່ໃນຫັ້ນນະ, ຢາກໄດ້ຫຍັງກໍຄືສັ່ງຈ່າຍ, ສັ່ງຈ່າຍກໍປຽບເໝືອນໄດຫັ້ນແຫຼະ, ຊິສັ່ງໄປໃສແດ່ເນາະ. ຢາກໃຫ້ທຸລະກິດຈະເລີນຮຸ່ງເຮືອງກໍອະທິຖານເອົາ, ຢາກໃຫ້ວຽກປະຈຳຂອງເຮົາກ້າວໜ້າກໍອະທິຖານເອົາ. ສຸດທ້າຍມາ ທຸກຢ່າງສຳເລັດໄດ້ດ້ວຍບຸນກຸສົນ. ອັນນີ້ກໍເປັນພະໂອວາດຂອງພະອາຈານຈີກົງເນາະ, ເພິ່ນເຄີຍບອກໄວ້ເນາະ. ເບິ່ງແບບນີ້ທຸກທ່ານເຂົ້າໃຈບໍ່? ເຂົ້າໃຈເນາະ, ເຂົ້າໃຈ. ຖ້າເຂົ້າໃຈກົດນີ້ງ່າຍໆ ກໍຄື ຖ້າຜູ້ໃດປະຕິບັດ ເອົາອັນແລກມາກ່ອນ ກໍຄືສ້າງບຸນສ້າງກຸສົນກ່ອນ, ແລ້ວວິທີການຫັ້ນນະ ດຽວມັນຈະຕາມມາເອງເນາະ. ເຮັດຫຍັງກໍສຳເລັດ, ທຸລະກິດອັນໃດກໍຄືກັນເນາະ. ມີຫຼາຍໆຄົນເຮັດທຸລະກິດຄືກັນ, ວິທີການດຽວກັນ, ບາງຄົນສຳເລັດ, ບາງຄົນລົ້ມເຫຼວ, ກໍເພາະຫຍັງ? ເພາະເບື້ອງຫຼັງກໍຄືບຸນກຸສົນເນາະ. ສ້າງ ເຂົາເອີ້ນວ່າອັນນ່າ ຕໍ່ແຕ່ທໍ່ນ້ຳເນາະ, ກໍມີແຕ່ອັນນ່າ ວິທີການຊື່ໆ, ແຕ່ບຸນບໍ່ມີເນາະ. ເຮັດຈັ່ງໃດ ສິດທິວິທີໃດກໍ ນ້ຳກໍບໍ່ມີ, ເອີ້ນວ່າບຸນກໍບໍ່ມີ, ຈັ່ງໃດກໍບໍ່ສຳເລັດເນາະ. ສະນັ້ນ ກ່ອນອື່ນກໍຄື ສ້າງອ່າງນ້ຳ ແລ້ວກໍສ້າງ ເຂົາເອີ້ນວ່າສັ່ງສົມນ້ຳ ກໍຄືບຸນກຸສົນ. ແລະບຸນທີ່ໃຫຍ່ທີ່ສຸດກໍຄືຂຸດນ້ຳບໍ່ກໍ່ສາລາເນາະ. ຕອນນີ້ເຮົາກໍຍັງມີໂອກາດຢູ່ເນາະ, ສາລາຂອງເຮົາ ໂຮງທຳຂອງເຮົາ ມິງເຕີຟໍອຽນຍັງບໍ່ແລ້ວເນາະ, ຍັງມີໂອກາດໃຫ້ທຸກທ່ານໄດ້ສ້າງບຸນຮອດເດືອນ 12 ນະທຸກທ່ານເນາະ. ຮີບຈັບຈອງບຸນໄດ້ເດີທຸກທ່ານເນາະ. ອັນນີ້ກໍເປັນເອີ້ນວ່າພາບສະຫຼຸບໃຫ້ກັບທຸກທ່ານ ແລ້ວເຮົາຈະເຫັນວ່າອັນໃດສຳຄັນກ່ອນໃນຊີວິດ, ອັນໃດສຳຄັນທຸກທ່ານ? ບຸນກຸສົນສຳຄັນກ່ອນເນາະ, ວິທີການຫາເງິນມາທີຫຼັງເນາະ. ເຮັດອັນໃດກໍໄດ້, ເພິ່ນວ່າມີບຸນກຸສົນນະ ເຮັດອັນໃດ ຄ້າຂາຍອັນໃດກໍລ່ຳກໍລວຍເນາະ. ບັດນີ້ເນາະທຸກທ່ານເນາະ, ອັນນັ້ນເຂົາເອີ້ນວ່າບຳເພັນກາຍ ບຳເພັນພາຍນອກ ໃຫ້ເຮົາໄດ້ມີຊັບສິນ, ໃຫ້ເຮົາມີບ້ານຢູ່, ໃຫ້ເຮົາມີເງິນໃຊ້ເນາະ. ແຕ່ຖ້າສົມມຸດວ່າເຮົາບໍ່ບຳເພັນຈິດເນາະ, ຈະເປັນແນວໃດ? ຊີວິດຈະເປັນແນວໃດ? ຫຼົງໄດ໋ບັດນີ້ນະ. ລວຍແລ້ວຫຼົງແມ່ນບໍ່? ລວຍແລ້ວກໍຫຼົງໃນລາບຍົດສັນເສີນ, ເງິນຄຳ, ກິເລດເນາະ ຕ່າງໆເນາະ. ຖ້າເຮົາບໍ່ບຳເພັນຈິດເນາະ, ຖ້າລວຍແລ້ວບໍ່ບຳເພັນຈິດ ເຮົາກໍຈະຫຼົງໃນສິ່ງນັ້ນ. ເຂົາເອີ້ນວ່າມີແຕ່ຊັບສິນເງິນຄຳ ແຕ່ວ່າຈິດໃຈຂອງເຮົານະ ຖ້າສົມມຸດວ່າລວຍແລ້ວເນາະ ຈິດໃຈຂອງເຮົານະ ຍັງມີຄວາມໂລບ ຄວາມໂກດ ຄວາມຫຼົງຢູ່ ມັນກໍເຮັດໃຫ້ເງິນຄຳຂອງເຮົານັ້ນນະ ລ່ອຍຫຼໍລົງໄປໄດ້ຄືກັນນະທຸກທ່ານ. ຖ້າສົມມຸດວ່າລວຍແລ້ວເນາະ ໂກດ ໂມໂຫໄປຄັ້ງໜຶ່ງ ບຸນກໍຮົ່ວອອກໄປແລ້ວເນາະ. ມີຈິດໂລບ ບຸນກໍຮົ່ວອອກໄປແລ້ວເນາະ. ນີ້ສະນັ້ນມັນຕ້ອງຄວບຄູ່ກັນເນາະ ຄືສອງຢ່າງນີ້ຈະແຍກອັນໃດອັນໜຶ່ງອອກຈາກກັນບໍ່ໄດ້ເລີຍເນາະທຸກທ່ານເນາະ. ມັນກໍຍັງບໍ່ແມ່ນຄວາມສຸກເນາະ ຖ້າບໍ່ບຳເພັນຈິດກໍຍັງຟຸ້ງຊ່ານຢູ່. ເຄີຍເຫັນບໍ່ ເສດຖີຍັງຂ້າຕົວຕາຍ? ເຄີຍເຫັນບໍ່ທຸກທ່ານ? ເຄີຍໄດ້ຍິນຂ່າວບໍ່? ເຄີຍໄດ້ຍິນຂ່າວ. ເພາະວ່າຫຍັງລະ? ເພາະວ່າເຮົາລວຍ ເຮົາລວຍແລ້ວ ແຕ່ເຮົາບໍ່ເຂົ້າໃຈຊີວິດເນາະ ເຮົາບໍ່ໄດ້ບຳເພັນຈິດ ຈິດຂອງເຮົາຍັງຟຸ້ງຊ່ານຢູ່ເນາະ. ເສດຖີກໍຂ້າຕົວຕາຍໄດ້ເນາະ. ສະນັ້ນຄວບຄູ່ກັນກັບການບຳເພັນກາຍກໍຕ້ອງບຳເພັນຈິດເນາະ. ແລ້ວບຳເພັນຈິດ ເຮົາຈະບຳເພັນແນວໃດທຸກທ່ານເນາະ? ມີຫຼາຍໆຄົນກໍມາສຶກສາປະຕິບັດບຳເພັນທຳ ເຮົາກໍໄດ້ຮັບໄຕລັດໄປແລ້ວແມ່ນບໍ່? ບາງຄົນກໍຝຶກ ບາງຄົນກໍບໍ່ຝຶກແມ່ນບໍ່ທຸກທ່ານ? ບັດນີ້ບຳເພັນຈິດ ເຮົາຊິບຳເພັນແນວໃດເນາະ? ຂໍສະໄລຕໍ່ໄປເນາະ. ບຳເພັນແນວໃດ? ບຳເພັນຈິດກໍຄືບຳເພັນໃຫ້ ເຂົາເອີ້ນວ່າໃຈຂອງເຮົານະຢູ່ໃນຄວາມສະຫງົບ. ຖ້າໃຈຢູ່ໃນຄວາມສະຫງົບ ບຸນມີແລ້ວເນາະ ຈິດໃຈສະຫງົບກໍສາມາດດຶງດູດຊັບອອກມາໃຊ້ໄດ້. ຄືກັນກັບໄດນັ້ນແຫຼະ ຖ້າວ່າຈິດສະຫງົບແຮງ ນິ່ງແຮງເນາະ ໄດນັ້ນກໍຈະສົ່ງແຮງເນາະ. ສິ່ງທີ່ເຮົາປາດຖະໜາກໍປະສົບຜົນສຳເລັດໄວເຊັ່ນດຽວກັນ. ຖ້າບຳເພັນຈິດຈົນບໍ່ຍຶດຕິດໃນກິເລດເນາະ ເຮົາກໍສາມາດບັນລຸທຳກັບຄືນເບື້ອງບົນແດນນິບພານໄດ້ເຊັ່ນດຽວກັນເນາະທຸກທ່ານເນາະ. ຂໍສະໄລຕໍ່ໄປເລີຍເນາະ. ການບຳເພັນຈິດເຮົາຈະບຳເພັນແນວໃດ? ທຸກທ່ານໃນທີ່ນີ້ມີໃຜແດ່ທີ່ກຳລັງຝຶກບຳເພັນຈິດຢູ່? ອາວຸໂສນ້ອຍພອນທິບເນາະ ມີສະຕິຢູ່ກັບປັດຈຸບັນເນາະ ບໍ່ປ່ອຍໃຫ້ຈິດຟຸ້ງຊ່ານ ບໍ່ປ່ອຍໃຫ້ຈິດຟຸ້ງຊ່ານໄປກັບອະດີດ ຫຼືວ່າອະນາຄົດເນາະ. ແຕ່ສ່ວນຫຼາຍນີ້ເຮົາທຸກໃຈນີ້ກໍເພາະວ່າເຮົາຄິດໄປຫຍັງ? ຄິດກັບອະດີດທີ່ຜ່ານມາ. ສົມມຸດວ່າມື້ວານນີ້ເນາະ ໂອ້ ມີຄົນມາຕຳໜິເຮົາເນາະ ຖ້າຜູ້ໃດທີ່ວ່າຍຶດຕິດກັບຄຳຄົນ ມີຄົນມາຕຳໜິເຮົາ ເຮົາກໍຄິດຢູ່ຫັ້ນແຫຼະ. ເຂົາຕຳໜິຄັ້ງດຽວ ແຕ່ວ່າຄິດບໍ່ແລ້ວ ບໍ່ລືມ. ມີໃຜເປັນແດ່ທຸກທ່ານ? ມີຄົນເປັນບໍ່? ເປັນເນາະ ຜູ້ນ້ອຍກໍເປັນຄືກັນ ແຕ່ກ່ອນ ໂອ້ ຜູ້ນ້ອຍແຮ່ງເປັນຄັກເນາະ 3 ປີກໍຍັງບໍ່ລືມເນາະ ຍຶດຕິດໂພດເນາະ 3 ປີກໍບໍ່ລືມ. ແຕ່ດຽວນີ້ນີ້ ດຽວນີ້ບໍ່ສົນແລ້ວ ບໍ່ສົນຄຳນິນທາວ່າຮ້າຍອີ່ຫຍັງກໍບໍ່ໄດ້ແຫຼະ. ແຕ່ຈະເປັນຄົນທີ່ເຂົາເອີ້ນວ່າ ໃນຂະນະນັ້ນນະ ອາດຈະຍັງ ແຕ່ຍັງປ່ອຍບໍ່ໄດ້ນະ ແຕ່ວ່າພໍເວລາເຮົາໄດ້ສະຕິຂຶ້ນມານະ ກໍປ່ອຍໄດ້ເນາະ. ເຂົາເອີ້ນວ່າເປັນຄົນຄຽດງ່າຍຫາຍໄວເນາະ. ແຕ່ເມື່ອກ່ອນນີ້ ໂອ້ 3 ປີກໍບໍ່ລືມເນາະ ຄວາມຟຸ້ງຊ່ານໃນອະດີດເນາະ ແລະມັກກັງວົນໃນອະນາຄົດ. ໂດຍສະເພາະແມ່ນຜູ້ຍິງເຮົານີ້ມັກເປັນເນາະ ແມ່ນບໍ່? ກິນເຂົ້າຫາຍກໍແລ້ວ ມື້ສວຍນີ້ ມື້ຄຶດແລ້ວເດ້ ມື້ແລງເຮົາຊິກິນຫຍັງເນາະ ເປັນບໍ່? ອັນນີ້ຍົກຕົວຢ່າງເລື່ອງງ່າຍໆເນາະ ເລື່ອງງ່າຍໆເນາະ. ກິນເຂົ້າຫາຍ ໂອ້ ມື້ແລງເຮົາຊິກິນຫຍັງເນາະນີ້ນະ ຄຶດເລື່ອງກິນກໍຍັງອັນນັ້ນແລ້ວ ແມ່ນບໍ່ທຸກທ່ານເນາະ? ແລ້ວເຂົາເອີ້ນວ່າເຮົານະກັງວົນກັບອະນາຄົດເກີນໄປເນາະ ເຮົາຈຶ່ງເສຍປັດຈຸບັນໄປ. ຖ້າວ່າຜູ້ໃດຝຶກໂຕນີ້ໄດ້ນະ ທຸກທ່ານຮູ້ບໍ່ເຄັດລັບເນາະ? ຖ້າຜູ້ໃດຝຶກຢູ່ກັບປັດຈຸບັນໄດ້ນະ ເຂົາເອີ້ນວ່າ ພາສາອັງກິດເພິ່ນວ່າ log out ນະ. log out ຄືວ່າອອກຈາກອັນກິເລດນັ້ນນະ ຊົ່ວຄາວໜ້ອຍໜຶ່ງໄດ້ບໍ່? ຂໍພຽງແຕ່ 1 ວິນາທີ. ອັນນີ້ຜູ້ນ້ອຍບອກເຄັດລັບໃຫ້ເນາະ. ສົມມຸດວ່າສິ່ງທີ່ເຮົາປາດຖະໜາເນາະ ເອົາງ່າຍໆເນາະ ຢາກຂາຍດິນຊະ ເອົາງ່າຍໆເນາະ ຢາກຂາຍທີ່ຂາຍດິນນະ ຕັ້ງຈິດອະທິຖານໄວ້ ຢາກຂາຍທີ່ຢາກຂາຍດິນ ແຕ່ບຸນເຮົາຕ້ອງມີເດ້ ບຸນເຮົາຕ້ອງສ້າງແລ້ວເດ້. ແລ້ວເອົາເວລາມື້ໃດມື້ໜຶ່ງນະ ຕັ້ງໃຈບຳເພັນໃຫ້ອອກຈາກກິເລດ ຂໍພຽງແຕ່ 1 ວິນາທີ ນັບ 1 ເຖິງ 60 ບໍ່ແມ່ນ 1 ນາທີ 1 ນາທີເນາະ. ເພິ່ນບອກວ່າໃນຕອນນັ້ນແຫຼະ ເຮົານະເຂົ້າສູ່ສະພາວະນິບພານໄດ້ 1 ນາທີ. ສະພາວະນິບພານກໍຄືບໍ່ມີອະດີດ ບໍ່ມີອະນາຄົດເນາະ ບໍ່ມີການເວລາ. ແຕ່ຖ້າໃຜເຂົາເອີ້ນວ່າອອກຈາກກິເລດໄດ້ເນາະ ອອກໄດ້ແທ້ໆໃດ໋ ສິ່ງທີ່ເຮົາປາດຖະໜາມັນຈະປີ້ງເລີຍເນາະ ມັນຈະສົມປາດຖະໜາເລີຍເນາະ. ລອງຝຶກເບິ່ງເນາະ. ນີ້ແຫຼະເພິ່ນຈຶ່ງວ່າໃຫ້ຂໍອອກຈາກກິເລດ ຂໍພຽງແຕ່ອອກໄດ້ໜ້ອຍໜຶ່ງ. ແຕ່ເຮົານີ້ ຈິດຂອງເຮົານີ້ມັນຟຸ້ງຊ່ານເນາະ ມັນຄິດຕະຫຼອດເນາະ ຄິດຫາວິທີການເຮັດນັ້ນເຮັດນີ້ ເຮັດຈັ່ງໃດຊິໄດ້ເງິນ ໂດຍສະເພາະຖ້າເງິນຊິໝົດແລ້ວລະ ເປັນຈັ່ງໃດເງິນຊິໝົດລະ ກະວົນກະວາຍແມ່ນບໍ່? ຍິ່ງກະວົນກະວາຍນີ້ ບຸນແຮ່ງຮົ່ວເນາະ ຖັງບຸນວາສະໜາເຮົາຮົ່ວເດ້ຫັ້ນນະ ເຫັນບໍ່? ເວລາເຮົາເຮັດບຸນມາ ເປັນຫຍັງບຸນມັນບໍ່ເຕັມຈັກເທື່ອເນາະ ມັນຮົ່ວຕະຫຼອດເນາະ. ອັນນີ້ຢູ່ກັບປັດຈຸບັນເນາະ. ຕໍ່ໄປເນາະ ສະໄລຕໍ່ໄປເນາະ ໃຈບໍ່ໃຫ້ໂລບ ບໍ່ໃຫ້ໂກດ ບໍ່ໃຫ້ຫຼົງເນາະ ເຂົາເອີ້ນວ່າບໍ່ໃຫ້ມີກິເລດຄອບງຳ. ທຸກທ່ານຮູ້ບໍ່ວ່າ ສິ່ງທີ່ເຮົາປາດຖະໜາ ເຮົາບໍ່ສຳເລັດຈັກເທື່ອນະ ຍ້ອນເຮົາຢາກໄດ້ຫຼາຍເກີນໄປ. ຢາກໄດ້ຫຼາຍເກີນໄປນະ ຍິ່ງບໍ່ໄດ້ ເພາະວ່າເຂົາເອີ້ນວ່າ ຢູ່ໃນໂລກນີ້ນະ ເຂົາເອີ້ນວ່າເປັນຄື້ນພະລັງງານໝົດ. ແຕ່ລະອັນຈະມີຄື້ນພະລັງງານຄວາມຖີ່ນະບໍ່ເທົ່າກັນ. ມະນຸດເຮົານີ້ເປັນຄື້ນພະລັງງານຄວາມຖີ່ທີ່ບໍ່ສະຖຽນ ມີຂຶ້ນມີລົງ ເຂົາເອີ້ນໄບໂພລາເນາະ. ດຽວດີດຽວຮ້າຍແມ່ນບໍ່? ເປັນບໍ່? ນັ້ນແຫຼະ ເຂົາເອີ້ນວ່າມັນບໍ່ສະຖຽນເນາະ. ແລ້ວມັນເຮັດໃຫ້ເຮົານະ ເຂົາເອີ້ນວ່າ ເວລາເຮົາຢາກປະສົບຜົນສຳເລັດ ມັນກໍສຳເລັດຍາກ. ມີຄວາມໂລບຫຼາຍ ມີຄວາມຢາກຫຼາຍນະ ແຮ່ງບໍ່ໄດ້ຊ້ຳເນາະ. ຢາກຫຼາຍໆນີ້ບໍ່ໄດ້ ແຮ່ງໄກອອກໄປ ຄວາມສຳເລັດຍິ່ງຫ່າງໄກອອກໄປ. ສະນັ້ນເພິ່ນຈຶ່ງວ່າໃຫ້ຝຶກປ່ອຍວາງ ຢູ່ກັບປັດຈຸບັນເນາະ. ແຕ່ບອກແບບນີ້ໄປກໍຫຼາຍຄົນກໍຢາກຝຶກຍາກເລີຍ ດຽວຈັກໜ້ອຍຈະມີວິທີຝຶກເນາະ. ເຮົາຮັບທຳມະມາແລ້ວເດ້ ເຮົາກໍໃຊ້ໄຕລັດເນາະ. ຂໍສະໄລຕໍ່ໄປເລີຍເນາະ. ຊິເຮັດແນວໃດບາດນີ້ນະ? ກໍຮູ້ຢູ່ ເພິ່ນບອກວ່າໃຫ້ລະວາງຄວາມໂລບ ຄວາມໂກດ ຄວາມຫຼົງ ຄວາມຍຶດຕິດ ຄວາມຢາກໄດ້. ຢາກໄດ້ຫຼາຍເກີນໄປນະ ແຮ່ງບໍ່ໄດ້. ຢາກໄດ້ ຈິດໂລບຂຶ້ນ ເກີດຂຶ້ນເທົ່າໃດນະ ຖັງບຸນກຸສົນເຮົາມັນເລີ່ມຮົ່ວເດ້ນີ້ ຮົ່ວອອກ ຮົ່ວອອກເນາະ. ໜຶ່ງ ຕ້ອງສຶກສາທຳມະເນາະ ໃຫ້ເຂົ້າໃຈຄວາມຈິງຂອງ ເຂົາເອີ້ນວ່າຄວາມຈິງຂອງຊີວິດກ່ອນເນາະ ຈະສາມາດລະວາງຄວາມຍຶດໝັ້ນຖືໝັ້ນໄດ້ເນາະ. ຄືເມື່ອກ່ອນຜູ້ນ້ອຍກໍເປັນແຫຼະເນາະ ເພາະວ່າເຮົາບໍ່ໄດ້ສຶກສາທຳ ເຮົາບໍ່ເຂົ້າໃຈ ເຮົາກໍຄິດແຕ່ມຸ່ງແຕ່ຫາເງິນແຫຼະ ຄິດວ່າໄດ້ເງິນມາຫຼາຍໆແລ້ວ ຊີວິດຊິມີຄວາມສຸກເນາະ. ສະໄລຕໍ່ໄປເນາະ ເປັນອິດສະຫຼະຈາກທຸກສັບພະສິ່ງເນາະ. ຍາກເນາະ ເຮັດໄດ້ຍາກແມ່ນບໍ່? ເຮັດໄດ້ຍາກເນາະ ການເປັນອິດສະຫຼະຈາກທຸກສັບພະສິ່ງ ແຕ່ຜູ້ນ້ອຍກໍຝຶກເນາະ ຝຶກກໍຄືໃຫ້ໄດ້ໄປງານທຳໃຫ້ຫຼາຍທີ່ສຸດ ມີອີ່ຫຍັງກໍຕາມເນາະ ເອົາໄວ້ກ່ອນ ແລະຝຶກຕະຫຼອດນະ ສຳເລັດໄດ້ທຸກທ່ານ. ມີຄັ້ງໜຶ່ງ ຕອນນັ້ນຜູ້ນ້ອຍເປີດຮ້ານເສີມສວຍ ຜູ້ນ້ອຍນະຢາກໄປຕິດຕາມມາ ຕອນນັ້ນຫວງເຕັນຊື່ຍັງມີຊີວິດຢູ່ເນາະ ໄປບຸກເບີກພາກເໜືອ ໄປ 10 ມື້. ອາວຸໂສວັນໄຊກໍໄປເດ້ຕອນນັ້ນນະ ຜູ້ນ້ອຍຍັງຈື່ໄດ້ ອາວຸໂສວັນໄຊອັນນະ ຂາຍອັນອີ່ຫຍັງ ໄດ້ເງິນ 400,000 ບໍ ຄ່ານ້ຳມັນຫັ້ນນະ ກໍຜູ້ນີ້ໄດ້ 400,000 ໄປເນາະ. ຜູ້ນ້ອຍໄດ້ເງິນອັນນະ 700,000 ເນາະ ໄດ້ຄ່ານ້ຳມັນເນາະ ຮູ້ບໍ່? ຄວາມຊວຍເນາະ ຂີ່ລົດຈັກດີມຕອນນັ້ນນະ ໄປຫາແມ່ຜູ້ນ້ອຍ ເອົາກະເປົາເຄື່ອງສຳອາງໄວ້ກະຕ່າລົດຫັ້ນແຫຼະ. ນ້ອງເຟີດຍັງນ້ອຍໆຢູ່ເນາະ ນ້ອງເຟີດຊ້ອນຫຼັງເນາະ ຂີ່ໄປຮອດຢູ່ບ່ອນໄຟແດງຫຼັກ 5 ໂອ້ຍ ໂຈນມາເອົາກະເປົາຜູ້ນ້ອຍນະ ເບິ່ງດູທຸກທ່ານເອີຍ. ຜູ້ນ້ອຍກໍໄລ່ນຳໂຈນ ເຟີດວ່າງົງໆ ແມ່ເປັນຫຍັງໄລ່ຂະເຈົ້າບໍ່ທັນ ຂະເຈົ້າກໍບໍ່ໄດ້ຂີ່ໄວນະ. ຜູ້ນ້ອຍກໍດ່າ ຜູ້ນ້ອຍວ່າບໍ່ແມ່ນກະເປົາເງິນ ຜູ້ນ້ອຍວ່າກະເປົາເຄື່ອງສຳອາງ ເອົາຄືນມາ ເອົາຄືນມາ ນຳໄປແລ້ວ ມາສຸດທ້າຍມາບໍ່ເຫັນ ເອົາເຮັດຈັ່ງໃດບັດນີ້ນະ? ເຄື່ອງສຳອາງເປັນເຄື່ອງແຕ່ງໜ້າ ເປັນເຄື່ອງແຕ່ງໜ້າ ລະບັດນີ້ຜູ້ນ້ອຍກໍມີເງິນ 700,000 ຕອນເປັນເງິນເດືອນຂອງນ້ອງເຟີດເນາະ. ເພິ່ນໄດ້ອັນນະ 3 ເດືອນເພິ່ນໄດ້ເທື່ອໜຶ່ງ ເພິ່ນເປັນນັກຮຽນພອນສະຫວັນ. ແມ່ຊິເດີນທາງ ແມ່ບໍ່ມີເງິນເດີນທາງເນາະ ຢືມເງິນລູກກ່ອນໃນຕອນນັ້ນ ຢືມເງິນນັ້ນລູກ 700,000 ເພາະວ່າຫຍັງ? ຊິໄປຊື້ເຄື່ອງສຳອາງມາເຂົ້າຮ້ານ ກໍບໍ່ມີເງິນເດີນທາງ ກໍລົມກັບແມ່ ແມ່ ເຮົາຊິເຮັດຈັ່ງໃດວະ ເຄື່ອງສຳອາງເຮົາລະເສຍ ໂຈນມັນເອົາໄປ ນຳມັນກໍບໍ່ຄືນ. ແມ່ກໍວ່າ ອ້າວ ລູກກໍໄປເດີນທາງໄປກ່ອນແຫຼະ ລູກກໍໄປກ່ອນ. ອ້າວ ຄັນລູກເປີດຮ້ານ ລູກຄ້າມາວ່າບໍ່ມີເຄື່ອງແຕ່ງໜ້າ ລູກກໍອາຍເຂົາເນາະ. ອັນບໍ່ເປີດຮ້ານ ບັດນີ້ 3 ມື້ຜູ້ນ້ອຍປິດຮ້ານ. ເວົ້າມາແລ້ວກະທັງຕະຫຼົກ ກະທັງຢາກຫົວ ແລ້ວກະທັງສົງສານຕົວເອງເນາະ. ຜູ້ນ້ອຍກໍບໍ່ເປີດຮ້ານເສີມສວຍ 3 ມື້ ເພາະບໍ່ມີເຄື່ອງແຕ່ງໜ້າ ເຄື່ອງແຕ່ງໜ້າໂຈນເອົາໄປແລ້ວ ມີເງິນ 700,000 ຄັນຊື້ເຄື່ອງກໍບໍ່ໄດ້ເດີນທາງເນາະ. ຢ່າຈັ່ງໃດກໍເດີນທາງກ່ອນຊະ ອັນອື່ນເຮົາຄ່ອຍວ່າກັນ. ນີ້ເຂົາເອີ້ນວ່າປ່ອຍວາງໃຫ້ອິດສະຫຼະ. ຜູ້ນ້ອຍເຮັດແບບນີ້ຕະຫຼອດ. ລະຮູ້ບໍ່ ທຸກຄັ້ງທີ່ຜູ້ນ້ອຍເຮັດນະ ກັບມາຜູ້ນ້ອຍໄດ້ເງິນກ້ອນໃຫຍ່. ຜູ້ນ້ອຍເດີນທາງໄປບຸກເບີກກັບຫວງເຕັນຊື່ເນາະ 10 ມື້ເນາະ. ຫຼັງຈາກນັ້ນກັບມາເນາະ ກັບມາເງິນກໍໝົດໄດ໋ ພໍດີຄ່າເດີນທາງເນາະ ໃສ່ຊ່ວຍຄ່ານ້ຳມັນໃຫ້ເພິ່ນ ເງິນໝົດເນາະ. ມາແລ້ວພໍດີເອື້ອຍເພິ່ນລະຕິດຕໍ່ນະ ງານກິລາຊີເກມຢູ່ ມຊ ກໍໃຫ້ຜູ້ນ້ອຍໄປແຕ່ງໜ້າໃຫ້ພວກນາງສາວທີ່ເຂົາເຈົ້າຖືປ້າຍມອບຫຼຽນມອບຫຍັງຫັ້ນນະ. ໃນຕອນນັ້ນນະ 20 ມື້ເນາະ ຜູ້ນ້ອຍໄດ້ເງິນເກືອບ 10 ລ້ານ ຈາກເງິນ 700,000 ນະ ທີ່ວ່າເຮົາບໍ່ເປີດຮ້ານລະ ເຮົາເດີນທາງ ກໍບໍ່ໄດ້ຄິດເດ້ ເພາະວ່າບຳເພັນໃໝ່ໃນຊ່ວງນັ້ນນະ ບໍ່ໄດ້ຄິດວ່າເຮົາໄປນີ້ ເຮົາຊິໄດ້ຜົນຕອບແທນອີ່ຫຍັງ ກໍບໍ່ໄດ້ຄິດຫຍັງ ຄິດແຕ່ວ່າຂ້ອຍຢາກໄປຊ່ວຍງານທຳ ຄືໃຈທີ່ຢາກຊ່ວຍເທົ່ານັ້ນເນາະ ມີເງິນເທົ່ານັ້ນກໍໄປເທົ່ານັ້ນເນາະ ແລ້ວກໍບໍ່ໄດ້ຫ່ວງອີກເນາະ ຖ້າຄິດໜ້າຄິດຫຼັງຫັ້ນນະ ບໍ່ໄດ້ໄປເນາະ ເອົາ ເງິນ 700,000 ເຄື່ອງສຳອາງກໍບໍ່ມີ ຄັນລູກຄ້າມາກໍບໍ່ມີເຄື່ອງແຕ່ງໜ້າເນາະ ແລ້ວເງິນລູກກໍມີແຕ່ທໍ່ນັ້ນ ເງິນ 700,000 ແລ້ວກໍບໍ່ໄດ້ອີ່ຫຍັງ ກໍຢ່າແຫຼະ ຜູ້ນ້ອຍລະເປັນຄົນທີ່ວ່າ ວາງ ວາງ ວາງທຸກຢ່າງ ບອກຕົວເອງວາງ ບໍ່ຕ້ອງຄິດຫຍັງ ໄປແລ້ວກໍໄປ ກັບມາແລ້ວຄ່ອຍວ່າກັນເນາະ ກັບມາແລ້ວກໍໄດ້ໂປຣເຈັກໃຫຍ່ ໄດ້ເງິນເກືອບ 10 ລ້ານໃນຕອນນັ້ນເນາະ ອັນນີ້ເລົ່າໃຫ້ທຸກທ່ານຟັງ ກໍຄືປະສົບການຜູ້ນ້ອຍເອງ ບອກວ່າໃຫ້ວາງທຸກຢ່າງໃຫ້ເປັນອິດສະຫຼະ ທີ່ເຮົາໄປງານທຳບໍ່ໄດ້ທຸກຄັ້ງ ຍ້ອນວ່າເຮົານະ ເຮົາວາງບໍ່ໄດ້ ເຮົາວາງຕໍ່ທຸກສັບພະສິ່ງບໍ່ໄດ້ ຈັກວຽກຈັກງານຈັກອີ່ຫຍັງມັນມາຫ້ອຍຮັດເຮົາຫັ້ນນະ ມັນເຮັດໃຫ້ເຮົາແບບໄປບໍ່ໄດ້ເນາະ ຕ້ອງໄດ້ວາງເນາະ ວາງແລ້ວຖາມວ່າມັນເສຍບໍ່? ບໍ່ເສຍ ເບື້ອງບົນບໍ່ໃຫ້ເສຍ ດຽວນີ້ເພິ່ນແຮ່ງໂປຣໂມຊັນຕົວະ ເຈົ້າເສຍສະຫຼະໜຶ່ງ ເພິ່ນຕອບແທນໃຫ້ໝື່ນພຸ້ນນະ ໃນຕອນນັ້ນເພິ່ນຍັງໃຫ້ 10 ໜຶ່ງເນາະ ຕອນຜູ້ນ້ອຍບຳເພັນໃໝ່ໆຫັ້ນນະ ທຳໜຶ່ງໄດ້ 10 ເນາະ ແຕ່ຕອນນີ້ທຳໜຶ່ງໄດ້ໝື່ນ ຄຸ້ມບໍ່ທຸກທ່ານ? ເກີນຄຸ້ມເລີຍແມ່ນບໍ່? ເກີນຄຸ້ມເນາະ ສະໄລຕໍ່ໄປເນາະ ອົບຮົມຈິດຄືຫຍັງອີກ? ພາວະນາ ພາວະນາກໍຄືເປັນການ ເຂົາເອີ້ນວ່າພິຈາລະນາທຳເນາະ ວິປັດສະນາກຳມະຖານຫຍັງຕ່າງໆ ເຂົາເອີ້ນວ່າເປັນການອົບຮົມຈິດເນາະ ໃຫ້ໝັ່ນຝຶກເນາະ ຜູ້ໃດມີໂຕະພະເນາະ ກໍຖືວ່າໂຊກດີເນາະ ຕື່ນເຊົ້າມາກໍໄດ້ສວດມົນ ສະໄລຕໍ່ໄປເນາະ ໄດ້ສວດມົນ ໄດ້ໄຫວ້ພະ ນີ້ເປັນການອົບຮົມຈິດເດ້ ບໍ່ໃຫ້ເຮົາຟຸ້ງຊ່ານເນາະ ຢູ່ໃນກົດຂອງ ເຂົາເອີ້ນວ່າກົດຂອງວິທະຍາສາດ ເຂົາເຈົ້າກໍເວົ້າຄືກັນເນາະ ຕື່ນເຊົ້າມາເນາະ ກົດແລກເລີຍເນາະ ອາລົມແລກຂອງມື້ເຊົ້າວັນໃໝ່ ອາລົມແລກຂອງມື້ເຊົ້າວັນໃໝ່ ຖ້າວ່າເຮົານະຟຸ້ງຊ່ານ ເຮົາຫງຸດຫງິດ ອາລົມເສຍ ຄິດລົບ ມື້ນັ້ນນະ ມັນຈະມີຄວາມຊວຍເປັນສະຕໍຣີເຂົ້າມາເລີຍ ສະຕໍຣີກໍແບບວ່າຫຼາຍໆເລື່ອງນັ້ນແຫຼະເນາະ ມີເລື່ອງນີ້ກໍຕໍ່ໃສ່ເລື່ອງໜຶ່ງ ຕໍ່ໃສ່ເລື່ອງໜຶ່ງ ເຂົາເອີ້ນວ່າຄວາມຊວຍເຂົ້າມານະ ແຕ່ຖ້າສົມມຸດວ່າເຮົາຝຶກຈິດໃຫ້ເຮົານະສະຫງົບ ມັນຈະດຶງດູດສິ່ງດີໆ ມີເລື່ອງດີໆເຂົ້າມາໃນມື້ນັ້ນ ແລ້ວກໍຈະມີເລື່ອງດີໆຕາມມາອີກ ເປັນຫຼາຍໆເລື່ອງເລີຍທຸກທ່ານ ນີ້ຈິດແລກສຳຄັນ ສະນັ້ນ ຜູ້ນ້ອຍຈຶ່ງວ່າ ໂອ້ ໂຊກດີເນາະ ເຮົາມາຮັບທຳມະ ເພິ່ນພາເຮົາຕື່ນເຊົ້າມາສວດມົນໄຫວ້ພະ ລ້າງພະລັງງານລົບກ່ອນ ເຂົາເອີ້ນວ່າເປັນການເອີ້ນວ່າຕັ້ງຕົ້ນໃນວັນໃໝ່ ແບບໃດ ພາສາລາວເຮົາມັກວ່າແຫກໝານອັນໃດໄດ້ອັນນັ້ນ ອັນນັ້ນແມ່ນບໍ່? ອັນນີ້ແຫຼະສຳຄັນເລີຍເນາະ ຕໍ່ໄປເນາະ ສະໄລຕໍ່ໄປເນາະ ມີເມດຕາໃຫ້ອະໄພ ປ່ອຍວາງຄວາມແຄ້ນ ໂຕນີ້ສຳຄັນເລີຍເນາະ ອັນນີ້ນະບຸນໃຫຍ່ ຖ້າໃຜບໍ່ມີເງິນເນາະ ຕອນນີ້ອາຈານເວົ້າມາ ໃຫ້ຂ້ອຍຊັບເປັນທານເນາະ ແຮງກາຍເປັນທານ ແຮງກາຍຈັ່ງໃດ ລົດຂ້ອຍກໍບໍ່ມີ ຊິໄປສະຖານທຳ ຂ້ອຍກໍໄປບໍ່ໄດ້ ບັກໄກໆເນາະ ຕອນນີ້ຂ້ອຍເຮັດຫຍັງບໍ່ໄດ້ເລີຍ ຕອນນີ້ຊິໃຫ້ຂ້ອຍເຮັດຈັ່ງໃດ? ເຮັດຫຍັງບໍ່ໄດ້ນະ ໃຫ້ມີເມດຕາໃຫ້ອະໄພ ອັນນີ້ເປັນບຸນໃຫຍ່ ແລ້ວມີເຄັດລັບເນາະ ເພິ່ນວ່າດຽວນີ້ເນາະ ກໍມີໝໍທັນສະໄໝອີ່ຫຍັງ ມີເຮັດໃຫ້ໜ້າເດັກໜ້າອີ່ຫຍັງຫັ້ນນະ ແຕ່ຜູ້ນ້ອຍກໍໄປຟັງ ໄປໄດ້ຂໍ້ມູນມາເນາະ ດັອກເຕີເພິ່ນວ່າ ມີໂຕໜຶ່ງນະ ທີ່ເຮັດໃຫ້ໜ້າເດັກໂດຍບໍ່ຕ້ອງໄປສັນຍະກຳ ບໍ່ຕ້ອງໄປສີດໂບທັອກ ບໍ່ຕ້ອງໄປສີດຟິລເລີ ບໍ່ຕ້ອງໄປເຮັດຫຍັງທັງນັ້ນເລີຍ ຝຶກເມດຕາໃຫ້ອະໄພເລື້ອຍໆ ແມ້ແຕ່ຄົນທີ່ເຮົາເຄີຍຊັງ ຄົນທີ່ເຄີຍທຳຮ້າຍເຮົາ ເມດຕາເຂົາຫຼາຍໆ ເມດຕາໂຕນີ້ໃຫ້ຝຶກເລື້ອຍໆ ໜ້າຈະເດັກລົງ ອະໄວຍະວະໃນຮ່າງກາຍຂອງເຮົາ ເຊວໃນຮ່າງກາຍຂອງເຮົານະ ມັນຈະມີການສ້ອມແຊມ ເພາະພະລັງໂຕນີ້ນະ ມັນເປັນ ເຂົາເອີ້ນວ່າເປັນພະລັງທີ່ຢຽວຢາ ຢຽວຢາທັງຈິດໃຈ ແລະກະຮ່າງກາຍ ຄືຄວາມເມດຕາ ໃຫ້ຝຶກ ຢູ່ໃນນີ້ຍັງມີຜູ້ໃດທີ່ວ່າເຄີຍມີຄົນທີ່ເຮົາເຄີຍຊັງເຄີຍແຄ້ນບໍ່? ມີ ຕ້ອງໃຫ້ອະໄພ ຖ້າເຮົາໃຫ້ອະໄພໄດ້ ປ່ອຍວາງໄດ້ ພະລັງແຫ່ງຄວາມເມດຕານີ້ນະ ເປັນບຸນກຸສົນອັນຍິ່ງໃຫຍ່ ເງິນນະ ເຂົາຈະມັກຄົນປະເພດທີ່ວ່າຈິດໃຈອ່ອນໂຍນ ເປັນຄົນອາລົມດີ ເປັນຄົນມີຄວາມເມດຕາ ເຂົາຈະເຂົ້າຫາຄົນນັ້ນ ອັນນີ້ບອກເຄັດລັບອີກ ຈັກເຄັດລັບລະມື້ນີ້ ຫຼາຍເດ້ເນາະ ຫຼາຍເດ້ເນາະ ນີ້ບໍ່ມີເງິນໃຫ້ເມດຕາເນາະ ຝຶກເມດຕາເລື້ອຍໆເນາະ ຟັງທຳ ສຶກສາທຳ ອັນນີ້ໃຫ້ເຮັດເລື້ອຍໆ ການຟັງທຳກໍໄດ້ບຸນກຸສົນ ບຸນກຸສົນຕ້ອງສ້າງທຸກມື້ ເພາະວ່າຫຍັງ? ເພາະເຮົາຫາຍໃຈທຸກມື້ ຫາຍໃຈໄປບຸນໄປລະເດ້ ບໍ່ແມ່ນວ່າເຮົາຢູ່ທຸກມື້ນີ້ ເຮົາຢູ່ລ້າໆເດ້ ເຮົາຢູ່ຈ່າຍບຸນກຸສົນໄດ້ທຸກທ່ານເນາະ ຢູ່ໄປວັນໆ ໄປຫຼິ້ນໄປທ່ຽວ ເຂົາເອີ້ນວ່າໄປຫຼິ້ນໄປທ່ຽວ ໄປເສບສຸກ ອັນນັ້ນໄດ້ຈ່າຍບຸນວາສະໜາ. ສ້າງບຸນສ້າງກຸສົນກໍຄືເປັນການເຕີມບຸນວາສະໜາໃຫ້ກັບເຮົາ. ສະນັ້ນນະ ຢູ່ລ້າໆບໍ່ໄດ້ເລີຍ ແຕ່ລະມື້ຕ້ອງຫາໃຫ້ໄດ້ສ້າງບຸນເດ້. ບໍ່ແມ່ນບຸນແຕ່ວ່າເອົາເງິນໄປທານ ບໍ່ແມ່ນເນາະ ມັນມີຫຼາຍວິທີໃນການສ້າງບຸນ. ຖ້າວ່າໃຫ້ຊັບເປັນທານໄດ້ກໍຍິ່ງດີ ເພາະວ່າການໃຫ້ຊັບກໍຄືມັນເປັນການທີ່ທຳບຸນໄດ້ງ່າຍກວ່າໝູ່ແມ່ນບໍ່? ໂຕບໍ່ໄປ ແຕ່ວ່າເອົາຊັບໄປເນາະ. ຕໍ່ໄປເນາະ ອ່ານໜັງສືທຳມະ ນີ້ກໍໄດ້ບຸນນີ້ນະ ຕ້ອງໄດ້ສ້າງທຸກມື້ໄດ້ບຸນນະ. ບໍ່ຊັ້ນນີ້ບຸນບໍ່ທັນ ບຸນບໍ່ທັນການຈ່າຍ ກໍຄືເຂົາເອີ້ນວ່າລາຍຮັບບໍ່ພໍລາຍຈ່າຍ ເພາະລາຍຈ່າຍມັນມີທຸກມື້ເນາະ ລາຍຈ່າຍມັນມີທຸກມື້. ສະນັ້ນໃຫ້ລະວັງລາຍຈ່າຍ. ອ່ານໜັງສືທຳມະເນາະ ຜູ້ໃດຈິດຟຸ້ງຊ່ານໃຫ້ອ່ານໜັງສືທຳມະເນາະ. ຕໍ່ໄປເນາະ ໝັ່ນຊ່ວຍເຫຼືອຜູ້ອື່ນ ຊ່ວຍເຫຼືອຜູ້ອື່ນເນາະ ຊ່ວຍເຫຼືອຄົນທຸກຄົນຍາກ. ບຸນນີ້ນະ ມັນບໍ່ກ່ຽວກັບຈຳນວນທີ່ເຮົາສ້າງ. ເຂົາເອີ້ນວ່າຢູ່ໃນໂລກນີ້ນະ ມັນສິ່ງທີ່ຫຼອກກັນບໍ່ໄດ້ນະ ເຂົາເອີ້ນວ່າຄື້ນພະລັງງານ. ເຂົາຈະຈັບໄດ້ເລີຍເນາະ ຄື້ນພະລັງງານຂອງສິ່ງສັກສິດ ຫຼືວ່າຂອງຈັກກະວານຢູ່ໃນໂລກນີ້ນະ ເຂົາສາມາດຈັບເຮົາໄດ້ເລີຍ ມັນຫຼອກບໍ່ໄດ້. ເຮົາຊິໄປເວົ້າກັບຄົນອື່ນວ່າ ເຮົາເປັນຄົນມີເມດຕາ ເຮົາເປັນຄົນມັກຊ່ວຍເຫຼືອຄົນ ເຮົາເປັນຄົນຈິດໃຈດີ ແຕ່ຖ້າຄຳເວົ້ານັ້ນນະມັນບໍ່ຈິງ ມັນບໍ່ສາມາດຫຼອກໄດ້ເລີຍ. ເພາະຄື້ນໂຕນີ້ນະ ເຂົາເອີ້ນວ່າສິ່ງສັກສິດເພິ່ນຈັບໄດ້ ຈັກກະວານນະຈັບໄດ້ເລີຍ ຮູ້ເລີຍເນາະ ຮູ້ເລີຍ ອັດຕະໂນມັດເລີຍ. ຖ້າຜູ້ໃດມີຈິດໃຈເມດຕາ ມັກຊ່ວຍເຫຼືອຄົນອື່ນ ເພິ່ນກໍສາມາດຈັບສັນຍານໄດ້ຄືກັນເນາະ ຫຼອກກັນບໍ່ໄດ້ເລີຍເນາະ. ຫຼອກຄຳເວົ້າຄຳຈານີ້ຫຼອກໄດ້ ແຕ່ຫຼອກຄື້ນພະລັງງານນີ້ຫຼອກບໍ່ໄດ້. ໃຫ້ສັງເກດເບິ່ງວ່າເວລາຊີວິດຂອງເຮົາຈະເຈີບັນຫາອີ່ຫຍັງຕົກຕ່ຳບໍ່ ຊິເກີດເຫດອີ່ຫຍັງລະມີສິ່ງທີ່ມາຊ່ວຍເຫຼືອ ນັ້ນເພາະວ່າເຮົາເປັນຄົນມີຈິດເມດຕາ. ທຸກທ່ານເນາະ ມັກຊ່ວຍເຫຼືອຄົນອື່ນເນາະ. ເຊັ່ນວ່າກູ້ໄພບໍ່ ເຫັນບໍ່ ຕ່າງປະເທດນະ ເຂົາບໍ່ໄດ້ມາສຶກສາທຳຄືເຮົາ ແຕ່ເຂົາມີຢູ່ໃນຈິດຂອງເຂົາ ມັກຊ່ວຍເຫຼືອ ເຫັນບໍ່ ຄົນຕິດຖ້ຳເຂົາກໍມາຊ່ວຍແມ່ນບໍ່? ນັ້ນເພາະຫຍັງລະ? ເຂົາຊ່ວຍເພາະຈິດເມດຕາ ແມ່ນບໍ່ນີ້? ຄົນປະສົບອຸບັດຕິເຫດເນາະ ນີ້ເຂົາເຈົ້າກໍໄປຊ່ວຍເຫຼືອ. ນີ້ແຫຼະເຂົາເອີ້ນວ່າຈິດພາຍໃນຂອງເຂົາເຈົ້າ. ເປັນຫຍັງວ່າຕ່າງປະເທດເຂົາຄືບໍ່ມີໃສ່ບາດຢາດນ້ຳ ເຂົາຄືລ່ຳຄືລວຍ? ເພາະເຂົາກໍມີທຳມະ ເພາະເຂົາກໍມີການໃຫ້ທານຢູ່ແລ້ວໂດຍອັດຕະໂນມັດເນາະ. ຈິດກະຕັນຍູເປັນຈິດທີ່ແຮງນະ. ເພາະວ່າຫຍັງ? ເພາະວ່າຄື້ນຂອງພະລັງງານຂອງສິ່ງສັກສິດ ເຂົາເອີ້ນວ່າອັນດັບແລກເນາະ ເພິ່ນວ່າກະຕັນຍູຕ້ອງມາກ່ອນ. ກະຕັນຍູທີ່ນີ້ກໍຄືກະຕັນຍູທີ່ອອກມາຈາກໃຈ. ຂ້ອຍມີຄວາມເຄົາລົບນັບຖືຄູບາອາຈານ ພໍ່ແມ່ ແລ້ວກໍໃຫ້ ເຂົາເອີ້ນວ່າໃຫ້ການຕອບແທນ ອອກມາຈາກໃຈແທ້ໆນະ ບໍ່ແມ່ນແຄ່ເຮັດຕາມໜ້າທີ່ເນາະ. ດຽວຈະມີຫົວຂໍ້ກະຕັນຍູໃຫ້ຟັງອີກເນາະ. ຕໍ່ໄປເນາະ ອັນນີ້ກໍໃຫ້ທານທັງສາມເນາະ ເວົ້າໄປແລ້ວເນາະ. ໃຫ້ທານທັງສາມນີ້ເປັນຫຍັງຄືວ່າເອົາບຳເພັນພາຍນອກ ແລ້ວບຳເພັນພາຍໃນກໍກ່ຽວກັນບໍ່? ກ່ຽວ. ເພາະການທີ່ເຈົ້າໃຫ້ເລື້ອຍໆນະ ມັນກະລະ ເຂົາເອີ້ນວ່າລະວາງຄວາມຍຶດຕິດ ມັນເຮັດໃຫ້ເຈົ້ານະສາມາດປ່ອຍວາງໄດ້ ຄືບໍ່ຫວງແຫນ. ນີ້ມັນກໍເປັນການອົບຮົມຈິດ ບໍ່ໃຫ້ເຮົາໂລບນະທຸກທ່ານເນາະ. ຕໍ່ໄປເນາະ ໃຫ້ຊັບເປັນທານເນາະ ໃຫ້ເລື້ອຍໆເນາະ ໃຫ້ເລື້ອຍໆ ໃຫ້ຫຼາຍໆ ເຮົາກໍເປັນຄົນທີ່ບໍ່ຕະໜີ່ຖີ່ໜຽວ. ນີ້ກໍເປັນການອົບຮົມຈິດເນາະ ໃຫ້ລະ ເຂົາເອີ້ນວ່າຄວາມຍຶດໝັ້ນຖືໝັ້ນ ຄວາມເປັນເຈົ້າເຄົ້າເຈົ້າຂອງເນາະ. ຖ້າເຮົາລະເຮົາວາງໂຕນີ້ບໍ່ໄດ້ ເຮົາກໍກັບຄືນເບື້ອງບົນແດນນິບພານບໍ່ໄດ້ເນາະ. ແຮງກາຍເປັນທານ ໃຫ້ແຮງກາຍເປັນທານເລື້ອຍໆ ບໍ່ວ່າຊິໄປຊ່ວຍຄົວເນາະ ໄປທຳອາຫານຢູ່ສະຖານປະຕິບັດທຳ ຫຼືວ່າໄປຊ່ວຍເຫຼືອຄົນທຸກຄົນຍາກເນາະ. ອັນນີ້ກໍໃຫ້ແຮງກາຍເປັນທານເລື້ອຍໆ ຊ່ວຍເຫຼືອຄົນອື່ນ ແລ້ວຮູ້ບໍ່ ຈິດເມດຕາຂອງທຸກທ່ານມັນຈະອອກມາເອງ ເມື່ອເຮົາເຮັດເລື້ອຍໆ. ເຫັນບໍ່ ສະໄໝກ່ອນເນາະ ທ່ານຊິວສັງຊຸນຫັ້ນ ບໍ່ມີເງິນ ໄປແບກຄົນຂ້າມແມ່ນ້ຳ 6 ປີ. ແມ່ນເຮົາ ເຮົາເຮັດໄດ້ບໍ່? ບໍ່ໄດ້ບໍ່? ເພິ່ນເຮັດໄດ້ແລ້ວເພິ່ນຈຶ່ງບັນລຸເນາະ ເພິ່ນຈຶ່ງບັນລຸເປັນຊຽນເນາະ ທ່ານຊິວສັງຊຸນ. ຜູ້ນ້ອຍກໍຄິດຕະຫຼອດເດ້ ບາງເທື່ອນີ້ເຮົາຄິດ ໂອ້ ແມ່ນຫຍັງກໍຄືມີແຕ່ເຮົາ ເຮົາຄິດໄປຄິດມາ ໂອ້ຍ ເຈົ້າເຮັດນະມັນຍັງໜ້ອຍ ໄປປຽບທຽບກັບທ່ານຊິວສັງຊຸນແມ ແບກຄົນຂ້າມແມ່ນ້ຳຕັ້ງ 6 ປີນະ ເຮັດໄດ້ບໍ່? ບອກຕົວເອງເນາະ. ແລ້ວກໍເລີຍ ໂອ້ ເຮົາເຮັດນີ້ມັນຈິບໆ ເພິ່ນນີ້ແບກຄົນຂ້າມແມ່ນ້ຳ 6 ປີ ເພິ່ນເຮັດໄດ້. ຊັ້ນເຮົາມາສຳຫຼວດຕົວເອງ ເຮົາມາເຮັດສະຖານທຳ ເຮົາມາເຮັດງານຢູ່ສະຖານທຳນະ ໜັກບໍ່ທຸກທ່ານ? ບໍ່ເນາະ ປຽບທຽບກັບທ່ານຊິວສັງຊຸນນີ້ ຈິບໆເນາະທຸກທ່ານເນາະ. ຂໍສະໄລຕໍ່ໄປເນາະ. ອັນນີ້ກໍຄືເປັນພາບບັນຍາກາດເນາະ ອັນນີ້ເອີ້ນວ່າເຮົາກໍໃຫ້ແຮງກາຍເປັນທານເນາະ. ຕໍ່ໄປເນາະ ພະຍາຍາມເປັນທານ. ອັນນີ້ຜູ້ໃດຊວນຄົນຫຼາຍໆ ຈິດເມດຕາຈະເກີດຂຶ້ນ ເປັນການເຂົາເອີ້ນວ່າອົບຮົມຈິດເນາະ ແລ້ວເຮົາກໍຈະບໍ່ຄິດຫຼາຍເນາະ ເພາະເຮົາສະຫຼະໄດ້ເດ້. ຖ້າຝຶກສະຫຼະໄດ້ ຈະບໍ່ຫວງແຫນຫຍັງທັງນັ້ນ. ຖ້າເປັນເມື່ອກ່ອນນີ້ ໂອ້ ຂ້ອຍລະໄປຊ່ວຍຄົນ ຂ້ອຍລະເດີນທາງໄປໄກໆ ເສຍເງິນ ມັນບໍ່ຄຸ້ມນາ. ແຕ່ຖ້າຜູ້ໃດເຮັດເລື້ອຍໆນະ ມັນບໍ່ກ່ຽວກັບຄຸ້ມບໍ່ຄຸ້ມ. ການທີ່ຄຸ້ມກໍຄືໄດ້ຊຸດຊ່ວຍຄົນ. ຄືຜູ້ນ້ອຍນີ້ຍ້າຍບ້ານປີນີ້ສາມຮອບແລ້ວເນາະ. ຖ້າຖາມວ່າເສຍດາຍເງິນຄ່າລົດຍ້າຍເຄື່ອງບໍ່? ບໍ່ເສຍດາຍ. ຜູ້ນ້ອຍກຳໄລ ພູມໃຈທີ່ໄດ້ຊຸດຊ່ວຍຄົນເນາະ. ຜູ້ນ້ອຍຈະຄິດແບບນີ້ເນາະ. ເຮົາຍ້າຍຫຼາຍບ່ອນ ເຮົາກໍໄດ້ຜູກບຸນສຳພັນກັບຄົນຫຼາຍບ່ອນເນາະ. ແລ້ວກໍບໍ່ໄດ້ຊີຣຽສອີກເນາະ ເລື່ອງການຍ້າຍບ້ານເນາະ. ເພາະວ່າຍ້າຍໄປຢູ່ໃສກໍໄດ້ຜູກບຸນສຳພັນ ໄດ້ຊ່ວຍຄົນ ນັ້ນຄືຄຸ້ມ. ຜູ້ນ້ອຍວ່າຜູ້ນ້ອຍກຳໄລເນາະ ຜູ້ນ້ອຍບໍ່ໄດ້ຂາດທຶນເນາະ. ຕໍ່ໄປເນາະ ຝຶກໄຕລັກວິຖີຈິດທັງໝົດທັງມວນນັ້ນນະ ຖ້າເຮົາບໍ່ຝຶກໄຕລັກນະ ເຮັດໄດ້ຍາກ. ເພາະຫຍັງ? ເຮັດໄປແລ້ວເຮົາຈະເມື່ອຍ. ໂອ້ ມາຄິດມາ ເຮົາເຮັດໄປແລ້ວ ສົມມຸດວ່າຖືກທົດສອບເນາະ ເຮົາທຸ່ມເທຂະໜາດນີ້ນະ ບໍ່ມີອີ່ຫຍັງດີຂຶ້ນເລີຍໃນຊີວິດຂອງເຮົານະ ຊີວິດກໍຍັງເດີມໆຢູ່ ແລະ ບໍ່ຮູ້ວ່າຕອນນັ້ນນະ ເອີ້ນວ່າເຮົາກຳລັງສ້າງເຫດ. ທຸກຢ່າງມັນມີເວລາສະເໝີ, ດອກໄມ້ຈະບານເມື່ອເຖິງເວລາ. ເຮົາກໍຢ່າເລັ່ງຄວາມສຳເລັດເກີນໄປ. ເລັ່ງຄວາມສຳເລັດເກີນໄປນະ ກໍແຮ່ງເອີ້ນວ່າເກີດການຄາດຫວັງ, ເກີດຄວາມຂາດແຄນໃນຈິດໃຈເນາະ, ກໍເຮັດໃຫ້ຄວາມສຳເລັດນັ້ນຫ່າງໄກໄປອີກເນາະ ທຸກທ່ານເນາະ. ສະນັ້ນຕ້ອງຝຶກເນາະ, ຝຶກໄຕລັກ. ຢູ່ໃນນີ້ມີເດັກນ້ອຍອອກໄປແລ້ວບໍ່? ມີຄົນໃໝ່ຢູ່ບໍ່? ຊັ້ນຜູ້ນ້ອຍຈະບໍ່ເວົ້າເນາະ, ໃຫ້ທຸກທ່ານນັ້ນໄປຝຶກເນາະ. ເພາະວ່າການຝຶກໄຕລັກນີ້ຄືສຳຄັນ. ຖ້າໃຜຝຶກໄດ້ທຸກມື້ນະ ກໍເປັນການເຕີມບຸນໃຫ້ກັບຕົວເອງ. ຈິດສະຫງົບແຄ່ພຽງ 1 ນາທີ ບຸນກຸສົນກໍມະຫາສານ. ບໍ່ທຳມະດາເດ້ທຸກທ່ານເນາະ. ບຸນມະຫາສານບໍ່ຕ່າງຫຍັງກັບເຮົາໄປໃຫ້ຊັບເປັນທານ, ແຮງກາຍເປັນທານ, ວິທະຍາທຳເປັນທານ. ຂໍສະໄລຕໍ່ໄປເນາະ. ເມື່ອວັນສຸດທ້າຍຂອງຊີວິດເນາະ, ຖ້າວ່າເຮົາເຮັດສິ່ງໃດເລື້ອຍໆ, ຈິດສຸດທ້າຍຂອງເຮົາ ມັນຈະນຶກເຖິງສິ່ງທີ່ເຮົາເຮັດນັ້ນແຫຼະ. ຖ້າເຮົາເຮັດບາບເລື້ອຍໆ, ເອີ້ນວ່າກ່ອນຈະໝົດລົມຫາຍໃຈ ເຮົາຊິນຶກເຖິງຫຍັງ? ສົມມຸດຄົນເຄີຍຂ້າສັດ, ຂ້າທຸກມື້ທຸກມື້, ອັນໃດມັນຊິ ພາບອັນໃດຊິລອຍມາຫາເຂົາເຈົ້າ? ພາກັນຂ້າເນາະ. ຖ້າເຮົາເຮັດບຸນເລື້ອຍໆ, ພາບອັນໃດຊິຈະລອຍມາຫາເຮົາ? ພາບທີ່ເຮົາເຮັດບຸນເນາະ, ພາບທີ່ເຮົາຝຶກຈິດ. ນີ້ນະສຳຄັນ. ຝຶກຈິດນີ້ສຳຄັນ. ຮູ້ບໍ່ທຸກທ່ານ, ເມື່ອເຮົາລະກາຍສັງຂານໄປນະ, ບໍ່ມີກາຍສັງຂານນະ, ເຮົາຄິດຫຍັງນະ ເພິ່ນຮູ້ໝົດເລີຍເນາະ. ຕອນເປັນມະນຸດຍັງວ່າມີກາຍເນາະ, ຄິດຫຍັງເຂົາເຈົ້າກໍບໍ່ຮູ້. ແຕ່ຕອນເປັນຈິດຍານນີ້ຕິອັນຕະລາຍ. ຄິດຫຍັງກໍສາຍມາເປັນພາບໃຫ້ຄົນອື່ນຮັບຮູ້ໄດ້ເລີຍເນາະ. ຖ້າຄິດບໍ່ດີເຂົາກໍຮູ້ແລ້ວວ່າເຮົາຄິດບໍ່ດີ. ໜ້າອາຍບໍ່ທຸກທ່ານ? ໜ້າອາຍນະ. ສະນັ້ນຕ້ອງຝຶກເນາະ. ສະໄລຕໍ່ໄປເນາະ. ພ້ອມກັບຄືນ. ດຽວນີ້ຢູ່ໃນນີ້ຜູ້ໃດພ້ອມກັບຄືນລະ? ພ້ອມກັບແລ້ວບໍ່? ຍັງ. ພ້ອມ. ຖ້າສົມມຸດວ່າເຮົາເຮັດມາ ເຮົາເຕັມທີ່ແລ້ວເນາະ, ເຮົາບຳເພັນມາເຕັມທີ່ແລ້ວ, ຄົນເຮົາກໍພ້ອມກັບຄືນເນາະ. ສະນັ້ນເນາະ ເຮົາມີຊີວິດຢູ່ ເຮົາເຮັດເຕັມທີ່ ໃຫ້ບຳເພັນເຕັມທີ່ເລີຍແຫຼະ. ຄັນສົມມຸດໄປມື້ໃດນະ ກໍພ້ອມກັບຄືນ. ບໍ່ຮູ້ເດ້ໃຜຊິໄປມື້ໃດເນາະ. ຜູ້ນ້ອຍກໍບໍ່ຮູ້ຄືກັນເນາະວ່າໂຕເຮົານີ້ຊິໄປມື້ໃດ. ສະນັ້ນເພິ່ນຍັງບອກວ່າໃຫ້ເຮົາໃຊ້ຊີວິດແຕ່ລະມື້ນະ ຄືກັບມື້ສຸດທ້າຍ. ໝົດລົມຫາຍໃຈໄປມື້ນັ້ນກໍຄືພ້ອມກັບຄືນເລີຍ. ສະນັ້ນຖ້າເຮົາຄິດວ່າ ໂອ້ ຜ່ານມານີ້ເຮົາຍັງບຳເພັນຍັງບໍ່ເຕັມທີ່ພໍ, ເຮົາມາເອີ້ນວ່າຍ້ອນມອງສ່ອງຕົນ ແລ້ວເຮົາມາຝຶກຝົນກັນໃໝ່ດີບໍ່ທຸກທ່ານ? ດີ. ຢູ່ໃນນີ້ຜູ້ໃດໄດ້ໄປເຂົ້າຄ້າຍອາວຸໂສແດ່ ຍົກມືຂຶ້ນແດ່. ຫຼາຍຄົນບໍ່? ອໍ ມີຄົນໃໝ່ຫຼາຍເນາະ. ຂໍສະໄລຕໍ່ໄປເນາະ. ເອົາໄປງານຫຼົງຫວາເລີຍກໍໄດ້. ສຸດທ້າຍເນາະ ເມື່ອເຮົາກັບຄືນເນາະ ຄົນທີ່ຮັບທຳມະແລ້ວເນາະ ກໍຈະໄປດ່ານຕີເທບພິທັກມະຫາລາດ ແລ້ວກໍໄປແດນພຸດທາໄລ ແລ້ວກໍເຂົ້າໄປ 81 ດ່ານ. ຜ່ານແຕ່ລະດ່ານ ແຕ່ລະດ່ານແລ້ວກໍເຮົາກໍກັບໄປຫາພະແມ່ອົງທຳເນາະ ໄປງານ ເຂົາເອີ້ນວ່າຊຸມນຸມອະລິຍະຫຼົງຫວາ. ແລ້ວກໍເພິ່ນກໍຈະມີຕຳແໜ່ງເທບຊຽນໃຫ້ ຕອນທີ່ເຮົາບຳເພັນແຫຼະ. ຕອນເຮົາບຳເພັນນີ້ນະ ເຮົາກໍຄິດວ່າມັນທຸກມັນຍາກເນາະ ແຕ່ວ່າຖ້າເຮົາບໍ່ຕັ້ງໃຈບຳເພັນນະ ເຮົາຈະເສຍໃຈຕອນທີ່ເຮົາກັບໄປພຸ້ນແຫຼະ. ເສຍໃຈເພາະວ່າເຮົາມາໂລກນີ້ນະແປັບດຽວໜຶ່ງ ຄິດວ່າ 1 ວັນຂອງຢູ່ຊັ້ນສະຫວັນບາງຊັ້ນເນາະ ເທົ່າກັບ 100 ປີຢູ່ໂລກມະນຸດ. ອັນນັ້ນມີແຕ່ 1 ວັນໜຶ່ງ. ແລະນິບພານເດ ນິບພານນີ້ແຮ່ງບໍ່ມີການເວລາເລີຍ. ສະນັ້ນເຮົາມາໃນຊາດນີ້ເຮົາຢ່າສູນເປົ່າເນາະ ໃຫ້ເຮົາຕັ້ງໃຈບຳເພັນ ໃຫ້ເຮົາ ເຂົາເອີ້ນວ່າບຳເພັນທັງພາຍນອກ ແລະ ພາຍໃນ ຄືບຳເພັນກາຍ ແລະ ກໍບຳເພັນຈິດ ໃຫ້ເຮົານະຊີວິດສົມບູນພູນສຸກແຕ່ຕອນເປັນມະນຸດ. ເຮົາຈະເປັນອະລິຍະເຈົ້ານະ ບໍ່ຈຳເປັນຕ້ອງຍາກຈົນ. ຜູ້ນ້ອຍມັກຄຳນີ້ຫຼາຍເນາະ, ຜູ້ນ້ອຍໄປຟັງພະເພິ່ນເທດນະ, ເພິ່ນວ່າຈະເປັນອະລິຍະເຈົ້ານະ ໄມ່ຈຳເປັນຕ້ອງຍາກຈົນ. ສະນັ້ນ ຄັນເຮົາບໍ່ຢາກຍາກຈົນນີ້ ເຮົາຕ້ອງເຮັດຫຍັງ? ໃຫ້ທານເນາະ, ເຮົາກໍຕ້ອງໃຫ້ທານ ຮັກສາສິນເນາະ, ມີຈິດເມດຕາ ເຮົາກໍສາມາດລວຍໄດ້. ແຕ່ວ່າສິ່ງສຳຄັນກໍຄືເຮົາບໍ່ໃຫ້ຍຶດຕິດ. ເຮົາລວຍແລ້ວເຮົາຊິເຮັດຈັ່ງໃດ? ລວຍແລ້ວເຮົາກໍໄປຊ່ວຍຄົນ, ເອົາເງິນໄປສ້າງຄວາມດີ, ໄປຊົດຊ່ວຍຄົນ, ໄປບຸກເບີກ, ໄປເດີນທາງ, ໄປຊົດຊ່ວຍເວໄນ. ບ່ອນໃດຍັງບໍ່ມີທຳມະ ເຮົາກໍຕິດຕາມອາຈານໄປ. ເຮົາຈະບໍ່ຫຼົງເນາະ. ຖ້າເຮົາເອົາເງິນມາເພື່ອງານທຳ ຊັ້ນເຮົາຈະບໍ່ຫຼົງ. ແຕ່ຖ້າເຮົາຢູ່ທາງໂລກນີ້ ມີເທົ່າໃດກໍບໍ່ພໍ, ມີເທົ່າໃດເຮົາກໍຢາກໄດ້ຕື່ມອີກນະທຸກທ່ານເນາະ. ສະນັ້ນຄິດວ່າເຮົາໂຊກດີບໍ່ທຸກທ່ານ ທີ່ເຮົາມາເຈີຫົນທາງນີ້? ໂຊກດີເນາະ. ສຸດທ້າຍເນາະ, ເອົາໄປສຸດທ້າຍເລີຍເດີ. ສະຫຼຸບເນາະ, ຊີວິດທີ່ສົມບູນພູນສຸກເນາະ ກໍຄືຊີວິດທີ່ມີຄວາມສຸກທັງກາຍ ແລະ ໃຈເນາະ, ເດີນຢູ່ບົນເສັ້ນທາງກັບຄືນຟ້າເບື້ອງບົນແດນນິບພານ. ທຸກສິ່ງທຸກຢ່າງໃນໂລກນີ້ນະ ກໍຄືເປັນອາວຸດ ເປັນພາຫະນະໃນການເດີນທາງ, ບໍ່ວ່າຊິເປັນບ້ານ, ລົດ, ຊັບສິນ, ເງິນຄຳ, ທີ່ດິນ, ນັ້ນກໍຄືໃຫ້ເຮົາ ເຂົາເອີ້ນວ່າໃຫ້ເຮົາຢືມໃຊ້ ເປັນອາວຸດ ເປັນອຸປະກອນໃນການເດີນທາງ. ສຸດທ້າຍມາກັບແດນນິບພານກໍບໍ່ຕ້ອງໃຊ້ແລ້ວພວກນີ້ນະ ແມ່ນບໍ່? ບໍ່ໄດ້ໃຊ້ອີກແລ້ວເນາະ. ກັບນິບພານ ຊີວິດທີ່ນິລັນກໍບໍ່ຕ້ອງໄດ້ໃຊ້ອີກແລ້ວ ວັດຖຸອຸປະກອນອີ່ຫຍັງຕ່າງໆ. ແຕ່ຕອນເຮົາມີຊີວິດຢູ່ ໃຫ້ເຮົາຄິດວ່າ ເຮົາກໍຕ້ອງເຮັດ ເຮົາກໍຕ້ອງຫາ ເຮົາກໍຕ້ອງສ້າງບຸນໄປນຳ ເພື່ອທີ່ເຮົາຈະໄດ້ມາເປັນອາວຸດ ມາເປັນເຮືອໃນການເດີນທາງກັບຄືນເບື້ອງບົນແດນນິບພານເນາະທຸກທ່ານເນາະ. ສຳລັບມື້ນີ້ກະ ຜູ້ນ້ອຍກໍຈະຂໍຮ່ວມສຶກສາພຽງເທົ່ານີ້ເນາະ. ຖ້າຫາກວ່າຜູ້ນ້ອຍແຫ່ງເວົ້າຂາດຕົກບົກຜ່ອງປະການໃດ ຂໍ້ຄວາມໃດບໍ່ສົມບູນ ຂໍໃຫ້ຟ້າເບື້ອງບົນປະທານອະໄພ ປະທານປັນຍາ ນັກທຳອາວຸໂສສົ່ງເສີມຊີ້ແນະຕໍ່ໄປ.